ຄຸນະວາ ຈາຕະໂນ ຄຸນັງ ຜູ້ມີຄວາມດີ ຈົ່ງຮັກສາຄວາມດີຂອງຕົນໄວ້. ບຸນໃດຂອງຂ້າພະເຈົ້າຜູ້ໄຫວ້ຢູ່ ຄຳວ່າໄຫວ້ ຫຼື ນອບນ້ອມດ້ວຍກາຍ ວາຈາ ໃຈ ເຊິ່ງພະລັດຕະນະໄຕ ພະພຸດທະລັດຕະນະ ພະທຳມະລັດຕະນະ ພະສັງຄະລັດຕະນະ ພະລັດຕະນະໄຕນັ້ນເປັນສິ່ງທີ່ຄວນບູຊາສັກກາລະເຄົາລົບນັບຖືຢ່າງດຽວເທົ່ານັ້ນ. ບຸນທີ່ເກີດໂດຍການກະທຳເຫຼົ່ານີ້ ຂໍອານຸພາບແຫ່ງບຸນນີ້ ຂໍໃຫ້ອຸປັດທະວະອັນຕະລາຍທັງຫຼາຍຈົ່ງຫາຍໄປນະ. ເພາະສະນັ້ນໃຄກໍຕາມທີ່ຮຽກວ່າອ້າງເອົາຄຸນຂອງພະລັດຕະນະໄຕ ແລ້ວກໍຍັງມີໄພທົ່ວໜ້າ ກໍສະແດງວ່າກຳນີ້ໜັກໜາສາຫັດມາກສຳລັບຄົນນັ້ນນະ. ກໍເໝືອນຢ່າງວ່າ ມີເລື່ອງເດືອດຮ້ອນແລ້ວ ເຂົ້າໄປເພິ່ງໃບບຸນພະລາຊາ ແລ້ວກໍຍັງເດືອດຮ້ອນອີກ ສະແດງວ່າແໝ ຄົນນັ້ນນີ້ນະສາຫັດມາກໆ ຈິງໆ. ຟັງທຳ ສົນທະນາທຳເນາະ ມື້ນີ້ຈະສົນທະນາທຳ. ນະມັດຖຸ ລັດຕະນະຕະຍັດສະ ຂໍນອບນ້ອມແດ່ພະລັດຕະນະໄຕດ້ວຍສຽງເກົ້າ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມສູ່ຜູ້ສູ່ຄົນ. ມື້ນີ້ພວກເຮົາໄດ້ມາຮ່ວມກັນຈະເລີນກຸສົນຢູ່ທີ່ເມືອງຫຼວງພະບາງ. ມາຮອດຈັກໂມງມື້ສວຍ? 9 ໂມງປາຍເນາະ ອອກ 7 ໂມງເຄິ່ງແມ່ນບໍ່? ຮອດ 9 ໂມງປາຍ ກໍໃຊ້ເວລາເກືອບໆ 2 ຊົ່ວໂມງ. ໄດ້ຮ່ວມກັນໄປສັນພັດຕາຫານຢູ່ທີ່ເຮືອແພເນາະ ໄປໄຫວ້ພະຢູ່ຖ້ຳຕິ່ງ ແລ້ວກໍເຂົ້າໄປໄຫວ້ສັກກາລະບູຊາ ກາບນະມັດສະການຢູ່ວັດຊຽງທອງ. ສຸດທ້າຍກໍແມ່ນຂຶ້ນໄປຈະເລີນກຸສົນ ນັ່ງສະມາທິແດ່ ບູຊາດ້ວຍອາມິດ ດອກໄມ້ ຂອງຫອມ ເປັນຕົ້ນ ໄດ້ຢູ່ເທິງພະທາດພູສີ ກໍຖືວ່າໄດ້ຮ່ວມກັນຈະເລີນກຸສົນ. ຄັນຈະນັບກໍຄົງຈະບອກບໍ່ໄດ້ວ່າເທົ່າໃດນະ ບຸນທີ່ເກີດຂຶ້ນຫັ້ນນະ ນັບບໍ່ໄດ້ວ່າເທົ່າໃດ. ເພາະວ່າພະພຸດທະເຈົ້າຕັດໄວ້ແບບນີ້ ປູຊາລະເຫ ປູຊະຍະໂຕ ພຸດເທ ຍະທິຈະສາວະເກ ປະປັນຈະສະມະຕິກັນເຕ ຕິນະໂສກະປະລິດທະເວ ເຕຕາທິເສ ປູຊະຍະໂຕ ນິບພຸເຕ ອະກຸໂຕພະເຍ ນະສັກກາ ປຸນຍັງ ສັງຂາຕຸງ ອິເມດຖະມະປິ ເກນະຈິ. ບໍ່ມີຜູ້ໃດຈະສາມາດນັບບຸນທີ່ເກີດຂຶ້ນຈາກການທີ່ບຸກຄົນບູຊາເຊິ່ງພະພຸດທະເຈົ້າ ຫຼື ພະສົງສາວົກຂອງພະສຳມາສຳພຸດທະເຈົ້າ ຜູ້ກ້າວລ່ວງປະປັນຈະທຳ ທຳອັນເປັນເຄື່ອງເນີນຊ້າເປັນຕົ້ນ ໄດ້ແລ້ວວ່າບຸນມີປະມານເທົ່າໃດ. ກໍຖືວ່າບຸນໄດ້ຫຼາຍແລ້ວລະເນາະ ໄດ້ຖວາຍພັດຕາຫານບາງຄາວແກ່ພະສົງກະນັບບໍ່ໄດ້ແລ້ວ ໄດ້ບູຊາສັກກາລະເຈດີດ້ວຍອາມິດນຳ ດ້ວຍການປະຕິບັດນຳ ສວດມົນສາທະຍາຍນຳ. ແຕ່ທີ່ບໍ່ຄວນຂາດກໍຄືການຟັງທຳ ສົນທະນາທຳ. ມາຮອດຫຼວງພະບາງແລ້ວກໍສົນທະນາທຳຢູ່ຫຼວງພະບາງ ກໍຈະເປີດໂອກາດໃຫ້ຍາດໂຍມໄດ້ຖາມຄຳຖາມເນາະ. ຜູ້ໃດມີຄຳຖາມກ່ອນກໍຖາມເລີຍ. ເປີດໄມເດີ. ຮັລໂຫຼ ພະອາຈານ ຂະນ້ອຍຖາມວ່າຜົວນີ້ເນາະ ເສຍໄປແລ້ວ ແລ້ວຂະນ້ອຍນີ້ລະຍັງຝັນເຫັນຕະຫຼອດ ແລ້ວເພິ່ນຫັ້ນໄດ້ໄປເກີດແລ້ວບໍ່ ຫຼືຍັງບໍ່ໄດ້ໄປເກີດບໍ່? ສາມີເນາະ ເສຍຊີວິດໄປດົນແລ້ວ ລາວລະຍັງຝັນເຫັນຢູ່ ຖາມວ່າໄປເກີດຫຼືຍັງບໍ່ໄປເກີດ? ກໍເປັນຄຳຖາມທີ່ດີເດ້ເນາະ ເປັນຄຳຖາມທີ່ດີ. ຄວາມຈິງແລ້ວ ຄັນຜູ້ໃດໄດ້ເຄີຍຕິດຕາມຟັງທີ່ອາຈານໄດ້ໄລຟ໌ສົດແຕ່ລະເທື່ອ ກະຄົງຈະພໍຮູ້ຄ່າວໆ. ຕາມທຳມະດາຂອງທຳມະຊາດນີ້ນະ ຄືຮ່າງກາຍຈິດໃຈຂອງພວກເຮົານີ້ນະ ຄົນຜູ້ຕາຍແລ້ວບໍ່ເກີດ ມີແຕ່ພະອະລະຫັນເທົ່ານັ້ນ. ຄົນທີ່ຕາຍແລ້ວບໍ່ເກີດມີແຕ່ພະອະລະຫັນເທົ່ານັ້ນເນາະ. ເພາະວ່າບຸກຄົນເກີດນີ້ເກີດຍ້ອນຫຍັງ? ເກີດຍ້ອນຕັນຫາ. ຕັນຫາຄືຄວາມຢາກ. ຢາກໄດ້ນີ້ ຢາກໄດ້ນັ້ນ ຢາກເປັນນີ້ ຢາກເປັນນັ້ນ ມັນເປັນເຫດໃຫ້ເກີດ. ເພາະສະນັ້ນ ຄົນທີ່ບໍ່ມີຕັນຫາໂດຍສ່ວນດຽວຄືພະອະລະຫັນ. ຄັນພະອະລະຫັນຕາຍແລ້ວບໍ່ໄດ້ເກີດ. ນອກຈາກນັ້ນບາດນີ້ ບໍ່ວ່າຈະເປັນໂສດາບັນ ສະກະທາຄາມີ ອະນາຄາມີກໍຕາມ ຕາຍແລ້ວກໍຍັງຕ້ອງເກີດອີກແນ່ນອນ. ຕາຍແລ້ວບໍ່ຢຸດຢູ່ ເພິ່ນນີ້ ຕາຍແລ້ວຕ້ອງເກີດ. ຈະນັບພາສາຫຍັງເຖິງພວກເຮົາຄົນທຳມະດາ ແມ່ນບໍ່? ປຸຖຸຊົນຄົນທຳມະດາຍັງມີກິເລດຢູ່ເນຍ ກໍຕ້ອງເກີດ. ສະນັ້ນ ຕາຍແລ້ວເກີດຫຼືຍັງ? ຕອບວ່າເກີດແລ້ວ, ແຕ່ວ່າເກີດເປັນອີ່ຫຍັງອີກເລື່ອງໜຶ່ງ. ບາງຄົນຕາຍແລ້ວໄປເກີດເປັນເທວະດາ, ບາງຄົນຕາຍແລ້ວໄປເກີດເປັນມະນຸດ, ບາງຄົນຕາຍແລ້ວໂຊກຮ້າຍໄປເກີດເປັນສັດນະລົກ, ໄປເກີດເປັນສັດເດຍລະສານ, ເກີດເປັນເຜດ ເປັນອະສຸລະກາຍ. ເຮົາເລີຍມັກໄດ້ຍິນໂວຫານວ່າ ຕາຍແລ້ວບໍ່ໄດ້ເກີດ ຍ້ອນໄປເປັນເຜດ. ຄວາມຈິງວ່າເປັນເຜດກໍຄືເກີດເປັນເຜດ, ເປັນອະສຸລະກາຍກໍຄືເກີດເປັນອະສຸລະກາຍເນາະ, ເປັນເທວະດາ ເປັນຍັກ ລ້ວນແລ້ວແຕ່ມີການເກີດທັງໝົດເລີຍ. ບໍ່ມີຜູ້ໃດທີ່ຈະບໍ່ເກີດ. ແມ້ແຕ່ພູດຜີປີສາດກໍຊື່ວ່າເກີດແລ້ວ, ເກີດໃນກຳເນີດຂອງພູດຜີປີສາດແລ້ວ. ທີນີ້ຍ້ອນເຂົ້າມາບາດນີ້ ວ່າເຮົາມັກຝັນເຫັນນີ້ນະ, ເປັນຫຍັງເຮົາມັກຝັນເຫັນ? ອາຈານມັກເວົ້າເລື້ອຍໆ ເຫດຂອງຄວາມຝັນ. ເທບນິມິດ ຈິດສັງຫອນ ໃຈອາວອນ ທາດກຳເລີບ ແມ່ນບໍ່? ເທບນິມິດກໍຄືເທວະດານັ້ນແຫຼະ ມາດົນໃຈພວກເຮົາ, ເຮັດໃຫ້ພວກເຮົານີ້ນະ ໄດ້ເຫັນສິ່ງນີ້ ໄດ້ຮັບຮູ້ສິ່ງນັ້ນ. ເປັນຈິງກໍມີ ບໍ່ເປັນຈິງກໍມີ ເພິ່ນນີ້ນະ. ເທວະດາບາງຄົນນີ້ຕົວະ, ຫຼາຍໆຄົນຖືກເທວະດາຕົວະ ກໍໄປເຮັດຕາມເທວະດາ ແມ່ນບໍ່? ກໍມີຫຼາຍ. ຄັນເທວະດາເວົ້າດີກໍດີໄປເດ້. ເທວະດາຈຶ່ງບໍ່ແມ່ນວ່າຈະດີທັງໝົດເນາະ, ຄືຄົນນີ້ແຫຼະ, ເທວະດາກໍຄືຄົນ. ຄົນມີກິເລດນີ້ ຄິດແນວໃດກໍໄດ້ ເວົ້າແນວໃດກໍໄດ້ ເຮັດແນວໃດກໍໄດ້ ແມ່ນບໍ່? ເທວະດາຄືກັນ ມີກິເລດກໍຄິດແນວໃດກໍໄດ້ ເວົ້າແນວໃດກໍໄດ້ ເຮັດແນວໃດກໍໄດ້. ເທບນິມິດອັນນີ້ແມ່ນນີ້. ຈິດສັງຫອນກໍຄືມີເລື່ອງລາວໃດເລື່ອງລາວໜຶ່ງຈະເກີດຂຶ້ນໃນອະນາຄົດນີ້, ຈະເປັນເຫດດີຫຼືເຫດບໍ່ດີກໍຕາມ, ຈະມີເລື່ອງລາວຄ້າຍໆແບບນີ້ ຫຼືເລື່ອງລາວໃດໜຶ່ງຈະເກີດຂຶ້ນ. ຈິດມັນຈະສັງຫອນ ຫຼືເອີ້ນອີກຢ່າງໜຶ່ງວ່າປຸບພະນິມິດ. ມີຫຼາຍໆຄົນເຄີຍມາລົມກັບອາຈານ, ເພິ່ນກໍບອກວ່າ ອາຈານ, ຂ້ານ້ອຍນີ້ນະ ຝັນວ່າຊັ້ນ, ຝັນປຶບ ພໍຝັນແລ້ວປາກົດວ່າ ເປັນແບບຂ້ານ້ອຍຝັນເລີຍ ອັນເລື່ອງລາວທີ່ເກີດຂຶ້ນນັ້ນນະ ເພິ່ນວ່າ ເປະເລີຍວ່າຊັ້ນ. ກໍເລີຍບອກວ່າ ບາງທີຫັ້ນນະ ເທວະດາດົນໃຈກໍໄດ້ແບບນີ້ ຫຼືເປັນເລື່ອງລາວແບບນີ້ແຫຼະຈະເກີດຂຶ້ນ, ບໍ່ແມ່ນຄົນນີ້ໂດຍຕົງ ບໍ່ແມ່ນແບບນີ້ໂດຍຕົງ. ຢ່າງເຊັ່ນ ຝັນວ່າເຫັນຜູ້ໃດຜູ້ໜຶ່ງປະສົບອຸບັດຕິເຫດ, ເຮົາກໍເລີຍມາຄິດມາສັງຫອນວ່າຊິແມ່ນພີ່ນ້ອງເຮົານີ້ແຫຼະ, ພີ່ນ້ອງກັບໄປເປັນແບບນັ້ນແທ້ນະ. ມັນກໍເລີຍວ່າ ໂອ້ ຝັນຄິ້ວ ຝັນຄິ້ວ, ຫຼາຍໆຄົນມັກເວົ້າແບບນີ້ເນາະ. ນີ້ເອີ້ນວ່າປຸບພະນິມິດ ຫຼືຈິດສັງຫອນ. ສາມ ໃຈອາວອນ. ໃຈອາວອນໝາຍເຖິງເຮົາເຄີຍໄດ້ເບິ່ງໜັງ ໄດ້ຟັງເພງ ບໍ່ໄດ້ຮັບຮູ້ເລື່ອງລາວໃດເລື່ອງລາວໜຶ່ງມາ, ເຮົາກໍເລີຍຝັນ. ມັນເອົາມາຝັນຂອງມັນເອງ, ມັນເອົາມາຝັນຂອງມັນເອງຊີ້ນະ. ອັນນີ້ໃຈອາວອນ. ເອົ້າ ເຮົາເຄີຍຢູ່ຮ່ວມກັນມາ, ເຄີຍກິນເຂົ້າກິນນ້ຳ, ເຄີຍໄປມາຫາສູ່ຮ່ວມກັນມາ, ມັນກໍມາຝັນ ເປັນເລື່ອງທຳມະດາເນາະ. ສ່ວນສຸດທ້າຍທາດກຳເລີບ ຄືຮ່າງກາຍເຮົາປັ່ນປ່ວນ ປ່ຽນແປງ, ທາດສີ່ປ່ຽນແປງ, ມັນກໍເປັນເຫດໃຫ້ຝັນ. ບາງທີປ່ວຍ, ບາງທີໄຂ້ ອີ່ຫຍັງກໍມີເນາະ. ສະນັ້ນ ຄວາມຝັນມີຫຼາຍສາເຫດ. ບໍ່ແມ່ນວ່າຝັນເຫັນເຂົາແລ້ວເຂົາຍັງບໍ່ໄດ້ເກີດ ບໍ່ໄດ້ຄານ ແບບນີ້ກໍບໍ່ແມ່ນເດ້. ຕ້ອງເຂົ້າໃຈວ່າ ບາງທີກໍ ອ້າວ ເຂົາອາດຈະໄປເກີດເປັນເທວະດາ ເຮັດໃຫ້ເຮົາເຫັນກໍມີ, ບາງເທື່ອກໍໄປເກີດເປັນອະມະນຸດຢ່າງໃດຢ່າງໜຶ່ງ ເຮັດໃຫ້ເຮົາ ມາກະຕຸ້ນເຮົາເພື່ອໃຫ້ເຮົາເຮັດບຸນ. ອາດຕະມາຝັນເຫັນລະດີ, ອາດຕະມາວ່າ ດີແນວໃດລະ? ເຮົາຈະໄດ້ເຮັດບຸນອຸທິດໃຫ້ເນາະ. ສ່ວນເຂົາຈະໄດ້ຮັບຫຼືບໍ່ໄດ້ຮັບ ມັນເລື່ອງຂອງເຂົາໂຕນັ້ນ, ແຕ່ວ່າເຮົາໄດ້ບຸນ. ຝັນເຫັນເຮັດບຸນໂລດ, ຕັກບາດຢາດນ້ຳໂລດ, ເຂົາໄດ້ຫຼືບໍ່ໄດ້ກໍຕາມ. ເພາະວ່າເຖິງແມ່ນວ່າເຮົາຈະເຮັດບຸນ ເຮັດດີ ເຮັດບຸນໃຫ້ເຂົາຫຼາຍປານໃດກໍຕາມ, ຄັນເຂົາຢູ່ໃນຖານະທີ່ບໍ່ເໝາະນີ້ນະ, ເຂົາກໍບໍ່ສາມາດໄດ້ບຸນຈາກເຮົາໄດ້, ບໍ່ສາມາດອະນຸໂມທະນາບຸນ ແລະ ພົ້ນຈາກຖານະນັ້ນໄດ້. ແຕ່ຄັນເຂົາຢູ່ໃນຖານະເໝາະສົມ, ເຮົາເຮັດບຸນອຸທິດໃຫ້, ເຂົາກໍໄດ້ຮັບ ແລ້ວກໍ ພົ້ນຈາກທຸກໄດ້. ອັນນີ້ກໍເປັນສິ່ງທີ່ດີ. ເພາະສະນັ້ນ ເຮົາເລີຍຕ້ອງເຮັດ ສ່ວນເຂົາໄດ້ຫຼືບໍ່ໄດ້ເລື່ອງຂອງເຂົາ. ອາດຕະມາກໍເລີຍມັກແນະນຳຍາດໂຍມແບບນີ້ແຫຼະວ່າ ຝັນເຫັນຄົນທີ່ເຮົາຮູ້ຈັກມັກຄົນຜູ້ໃດຜູ້ໜຶ່ງກໍຕາມ ນັ້ນດີແລ້ວ ທີ່ເຂົາຕາຍໄປແລ້ວນະ ເຮັດບຸນໂລດ. ຝັນເຫັນໄດ້ບຸນ ເຮັດບຸນແລ້ວກໍອຸທິດບຸນໃຫ້ເຈົ້າເດີ. ອັນນີ້ເຂົາບໍ່ໄດ້ ແຕ່ເຮົາໄດ້. ຄັນເຂົາໄດ້ກໍດີໄປ ຄັນຢູ່ຖານະເໝາະສົມເນາະ. ຄັນຊັ້ນບໍ່ແນ່ນອນເດີ ເຫັນບໍ່? ແມ່ອອກນ້ອຍກໍຢ່າໄປຄິດວ່າ ໂອ້ ບໍ່ຄັນໄປເກີດໄປຄານບໍ່ ຈັ່ງມາເຂົ້າຝັນເລື້ອຍໆ. ບໍ່ແນ່ ບໍ່ແນ່ດອກເນາະ. ແຕ່ວ່າເກີດຫັ້ນເກີດແທ້ໆ ແຕ່ໄປເກີດເປັນຫຍັງຫັ້ນນະ? ເຂົາອາດຈະໄປເກີດເປັນເຜດບໍ ຍັງຕົກທຸກຢູ່ບໍ ຊີ້ນະ. ມີໄດ້ບໍ່? ມີໄດ້ ແຕ່ບໍ່ແມ່ນທັງໝົດ. ພໍເຂົ້າໃຈເນາະ? ມີອັນໃດຕື່ມບໍ່? ອັນ ພະອາຈານ ຂ້ານ້ອຍຂໍໂອກາດຖາມ ຄັນຊິເວົ້າເລື່ອງອັນຖວາຍທານຍານພາຫະນະນີ້ນະ ກຸສົນນີ້ຫຼາຍບໍ່ ຂ້ານ້ອຍ? ກຸສົນແບບໃດ? ຖວາຍຍານພາຫະນະ ກຸສົນຫຼາຍບໍ່ອາຈານ? ກຸສົນແບບໃດ? ວ່າຕິ. ຜູ້ຂ້າງໆກໍຖາມແລ້ວເດ້ ກໍເວົ້າໃຫ້ຟັງບາງໜຶ່ງ. ເຄີຍມີອັນເທວະດາຕົນໜຶ່ງ ປິດກໍໄດ້ ໄມ້ກົດ ໄມ້ກົດໃສ່. ເຄີຍມີເທວະດາຕົນໜຶ່ງໄດ້ໄປຖາມພະສຳມາສຳພຸດທະເຈົ້າ ບຸກຄົນໃຫ້ອີ່ຫຍັງຊື່ວ່າໃຫ້ຄວາມສຸກເນາະ? ໃຫ້ອີ່ຫຍັງຊື່ວ່າໃຫ້ຄວາມສຸກ? ພະພຸດທະເຈົ້າກໍເລີຍຕອບວ່າ ບຸກຄົນໃຫ້ຍານຊື່ວ່າໃຫ້ຄວາມສຸກ. ທີນີ້ຍານນີ້ຄືອີ່ຫຍັງແດ່ລະ? ຍານນີ້ນະ ຍານແປວ່າເຄື່ອງນຳໄປ. ເຄື່ອງນຳໄປເອີ້ນວ່າຍານ. ເກີບກໍຊື່ວ່າຍານໄດ້ ໂດຍສົງເຄາະເຂົ້າໄປເນາະ. ຄັນຮົ່ມກໍຊື່ວ່າຍານໄດ້. ການເຮັດຖະໜົນຫົນທາງກໍຊື່ວ່າຍານໄດ້. ເປັນລົດລາງພາຫະນະກໍແນ່ນອນລະ ອັນນີ້ມັນຍານຢ່າງດຽວແມ່ນບໍ່? ແມ້ແຕ່ໃຫ້ສັດເພື່ອລາກແກ່ກໍຊື່ວ່າຍານໄດ້ ຊີ້ນະ. ແຕ່ຍານທີ່ສົມຄວນເປັນຂອງພະກໍຄືເກີບ ຄັນຮົ່ມ ພວກນີ້ໂດຍຕົງເນາະ. ສະນັ້ນ ການໃຫ້ຍານຊື່ວ່າໃຫ້ຄວາມສຸກ. ຜູ້ໃຫ້ຄວາມສຸກກໍຍ່ອມມີສ່ວນແຫ່ງຄວາມສຸກອັນເປັນຂອງມະນຸດ ແລະ ຂອງເທວະດານຳ. ເທວະດາຕົນໜຶ່ງໄດ້ໄປຖາມພະພຸດທະເຈົ້າ ຂ້າແຕ່ພະອົງຜູ້ຈະເລີນ ບຸກຄົນໃຫ້ອີ່ຫຍັງນໍ ຂ້ານ້ອຍ ຈຶ່ງຈະຊື່ວ່າໄດ້ບຸນຕະຫຼອດເວັນ ແລະ ຄືນ ມີຢູ່ບໍ່? ພະພຸດທະເຈົ້າກໍເລີຍບອກວ່າ ບຸກຄົນໃດກໍຕາມ ໄດ້ຂຸດບໍ່ນ້ຳເນາະ ໄດ້ເຮັດຖະໜົນຫົນທາງ ໄດ້ປູກຕົ້ນໄມ້ ປູກສວນເປັນຕົ້ນ ໃຫ້ໄປແບບນີ້ ບຸກຄົນນັ້ນແຫຼະຍ່ອມໄດ້ບຸນຕະຫຼອດເວັນ ແລະ ຄືນ. ບຸກຄົນນັ້ນເປັນຜູ້ສົມບູນດ້ວຍສິນ ເຖິງພ້ອມດ້ວຍສິນ ຫຼັງຈາກລະໂລກນີ້ແລ້ວຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ເພິ່ນເວົ້າແຄ່ທາງກໍຈິງເດ້ ເຮັດຫົນທາງ ເຮັດສະພານກໍຈິງ ແຕ່ນັ້ນເປັນຊື່ຂອງຍານ ເຂົ້າໃຈບໍ່? ເນາະ ລວມລົງແລ້ວນີ້ ຂະໜາດທາງໃຫ້ຄົນໄປເຮັດ ໃຫ້ຄົນດຳເນີນໄປໂດຍສະດວກ ກໍຍັງໄດ້ບຸນແຫຼະ. ອັນນີ້ໃຫ້ຍານທີ່ເປັນເຄື່ອງໄປທີ່ເຮັດໃຫ້ບໍ່ລຳບາກຫັ້ນນະ ມັນກໍແຮ່ງໄດ້ອານິສົງຫຼາຍຂຶ້ນໄປອີກເນາະ. ສະນັ້ນ ໄດ້ບຸນຕະຫຼອດເວັນລະຄືນເພິ່ນວ່າ. ແຕ່ວ່າຄຳວ່າໄດ້ບຸນຕະຫຼອດເວັນລະຄືນນີ້ ນຶກເຖິງມັນຈະໄດ້ຫຼາຍເນາະ. ນຶກເຖິງຍາມໃດ ໂອ້ຍ ຂ້ອຍໄດ້ໃຫ້ຍານພາຫະນະເປັນທານເນາະ ໂດຍສະເພາະໃຫ້ແກ່ພະສົງ ໃຫ້ກັບພະອະລະຫັນຫັ້ນນະ ໃຫ້ທານກັບພະອະລະຫັນຍັງບໍ່ທໍ່ໃຫ້ກັບພະສົງ. ໃຫ້ກັບສົງມີອານິສົງຫຼາຍກວ່າ. ເພາະຖ້າເຮົາຖວາຍທານແກ່ສົງເນາະ ຍານພາຫະນະແກ່ສົງນີ້ ມັນນັບປະມານບໍ່ໄດ້ດອກ ກຸສົນທີ່ມັນເກີດຂຶ້ນເນາະ. ເມື່ອກີ້ກໍເວົ້າໃຫ້ຟັງແລ້ວເນາະ ບູຊາພະພຸດທະເຈົ້າກໍຕາມ ບູຊາພະສົງກໍຕາມ ແມ່ນບໍ່? ບໍ່ມີຜູ້ໃດສາມາດນັບບຸນທີ່ເກີດຂຶ້ນຈາກການບູຊານັ້ນໄດ້ ດ້ວຍວິທີການນັບແບບໃດໆ. ນັບແບບໃດກໍບໍ່ສາມາດນັບໄດ້ວ່າບຸນທີ່ເກີດຂຶ້ນນັ້ນ ມັນມີທໍ່ນີ້ຮ້ອຍ ທໍ່ນີ້ພັນ ບັນດານຄວາມສຸກໃຫ້ເກີດຂຶ້ນທໍ່ນີ້ຮ້ອຍກັບ ທໍ່ນີ້ພັນກັບ ນັບບໍ່ໄດ້. ເພິ່ນອະທິບາຍໄວ້ແບບນີ້ ແມ້ແຕ່ໃຫ້ເຂົ້າຈອງດຽວ ໃຫ້ເສນາສະນະເປັນທານ ສ່ຳຕຽງອັນໜຶ່ງທີ່ກວ້າງ 2 ສອກ ຍາວ 4 ສອກ 5 ສອກນີ້ນະ ນັ້ນກະນັບບໍ່ໄດ້ແລ້ວວ່າບຸນນັ້ນນະ ມັນຈະສົ່ງຜົນໃຫ້ຕົວເອງໄດ້ຮັບຄວາມສຸກຕະຫຼອດຫຼາຍພັນກັບແລ້ວ. ຄັນຊັ້ນພວກເຮົາຄັນໄດ້ຖວາຍນີ້ນະ ມັນບໍ່ແມ່ນເລື່ອງເລັກນ້ອຍດອກ ເພາະເຮົານ້ອມໃຈຫາພະສົງຢູ່ແລ້ວແມ່ນບໍ່? ໃຫ້ພະສົງໄດ້ໃຊ້ສອຍເນາະ ໄດ້ໃຊ້ສອຍ. ອັນນີ້ກໍຕອບໃຫ້ໄປນີ້ເດີ ວ່າອານິສົງນັບປະມານບໍ່ໄດ້ ໄດ້ບຸນຕະຫຼອດເວັນແລະຄືນພ້ອມ. ໃຫ້ແກ່ຄົນທຳມະດາກໍພໍແຮງແລ້ວເດ້ ໃຫ້ຖະໜົນຫົນທາງ ໃຫ້ຍານພາຫະນະຫັ້ນນະ. ອັນນີ້ເຮົາໄດ້ໃຫ້ແກ່ພະເຈົ້າພະສົງ ກະອານິສົງກໍເພີ່ມຂຶ້ນໄປຕື່ມນະ. ຊິຖວາຍຈັກຄັນລະນີ້? ຢ່າງໜ້ອຍຈອງປະຄັນໜຶ່ງ. ມີອັນອື່ນຕື່ມບໍ່? ບໍ່ມີແລ້ວບໍ? ກົດແຊໄວ້. ໂດຍພະອາຈານ ອັນ ຂ້ານ້ອຍຂໍໂອກາດຖາມວ່າ ເຮົາຊິມີວິທີເຮັດຈັ່ງໃດ ອັນ ຊັກຊວນໝູ່ຄູ່ທີ່ຈະມາເຮັດບຸນນີ້ນະ? ຄືວ່າເວລາໄປຊັກຊວນເຂົາເຈົ້າເຮັດບຸນນີ້ ມັນຄືວ່າຢາກຍາກເດ້. ເຮົາຄວນຊິມີວິທີແບບໃດ ໂນ້ມນ້າວຈິດໃຈເຂົາເຈົ້າຫັ້ນນະ ໃຫ້ເຫັນ ຊິວ່າໃຫ້ເຫັນ ໃຫ້ມີດວງຕາເຫັນທຳແດ່ ແມ່ນຫຍັງຊີ້ນະ ພະອາຈານ ໃຫ້ມີສັດທາ. ນ້ອຍ ເຮົາຊິມີວິທີການແນວໃດໃນການຊັກຊວນຄົນເຮັດບຸນ? ເອີ ຄຳຖາມນີ້ມັນໜ້າຈະຖາມແມ່ອອກໜິງເດ້ ຄຳຖາມນີ້. ເບື້ອງຕົ້ນເດີ ເອົາຊີ້ ໃຫ້ເຮົາຄິດແບບນີ້ວ່າ ເຮົາຈະບໍ່ເອົາຈາກເຂົາ ເຮົາຈະໃຫ້ເຂົາ. ໃຫ້ຄິດແບບນີ້ກ່ອນເດີ ເຮົາຈະບໍ່ເອົາຫຍັງຈາກເຂົາ ເຮົາຈະໃຫ້ເຂົາເນາະ. ຄັນເຮົາຄິດວ່າເຮົາຈະໃຫ້ເຂົານີ້ ເຮົາຈະບໍ່ຄ້ານໃນການຊວນໝູ່ເຮັດບຸນ. ສ່ວນເຂົາຈະໄດ້ບຸນນຳເຮົາຫຼືບໍ່ໄດ້ອີກເລື່ອງໜຶ່ງເນາະ. ໃຫ້ເຫັນນິສົງຕົນເອງກ່ອນເດີ. ບາງຄົນນີ້ ໂອ້ຍ ທໍ້ໃຈລະ ໄປເວົ້ານຳຫຼາຍເທື່ອແລ້ວ ຜູ້ນີ້ກໍໄດ້ ຊວນເຮັດບຸນອີ່ຫຍັງກໍບໍ່ເຮັດ ບາດໄປຊື້ເຫຼົ້າຊື້ເບຍກິນລະເຮັດຢູ່ ວ່າຊີ້ວ່າເນາະ ຊິບໍ່ຊວນຊ້ຳດອກ. ບາງທີກໍທໍ້ໃຈ. ນີ້ເພິ່ນເວົ້າໄວ້ແບບນີ້ ເພິ່ນບອກວ່າ ຄົນບາງຄົນໃນໂລກນີ້ນະ ຊັກຊວນຄົນອື່ນເຮັດບຸນ ແຕ່ຕົນເອງບໍ່ເຮັດບຸນ. ບຸກຄົນນີ້ເມື່ອໄປເກີດໃນທີ່ໃດກໍຕາມ ເຂົາຈະເປັນຜູ້ມີບໍລິວານຫຼາຍ ແຕ່ຈະບໍ່ມີຊັບ ບໍ່ລວຍ ຜູ້ນີ້ຊັກຊວນໝູ່ນີ້ນະ. ບຸກຄົນບາງຄົນໃນໂລກນີ້ ເຮັດບຸນດ້ວຍຕົນເອງ ແຕ່ບໍ່ຊັກຊວນຄົນອື່ນ. ເຂົາໄປເກີດໃນທີ່ໃດກໍຕາມ ຈະມັ່ງຄັ່ງລ່ຳລວຍ ແຕ່ບໍ່ມີບໍລິວານ. ບຸກຄົນບາງຄົນໃນໂລກນີ້ ບໍ່ຊັກຊວນຄົນອື່ນເຮັດບຸນເລີຍ, ຕົວເອງກໍບໍ່ເຮັດບຸນ. ບຸກຄົນນີ້ໄປເກີດໃນທີ່ໃດກໍຕາມ ຈະເປັນຄົນຈົນຊັບ ແລະ ບໍ່ມີບໍລິວານເລີຍ. ແຕ່ບຸກຄົນບາງຄົນໃນໂລກນີ້ ຕົນເອງກະເຮັດບຸນໃຫ້ທານດີ ແລະ ຍັງຊັກຊວນຄົນອື່ນເຮັດບຸນໃຫ້ທານນຳພ້ອມ. ບຸກຄົນນີ້ ເຂົາຈະໄປເກີດໃນທີ່ໃດກໍຕາມ ຈະເປັນຄົນມັ່ງຄັ່ງລ່ຳລວຍ ແລະ ມີໂພຄະສົມບັດຫຼາຍພ້ອມ. ເຄີຍມີເທວະດາຕົນໜຶ່ງ ຢາກໄດ້ອີ່ຫຍັງຊີ້ນິ້ວອອກມາ ຂອງອັນເປັນທິບໄຫຼອອກມາ, ບໍ່ວ່າຈະເປັນແກ້ວແຫວນເງິນທອງຊັບສົມບັດ, ບໍ່ວ່າຈະເປັນເຂົ້ານ້ຳສະປາໄຫຼອອກມາຈາກນິ້ວມືຂອງລາວ. ເຂົາກໍເລີຍຖາມວ່າ ເປັນຫຍັງເຈົ້າຈຶ່ງເປັນແບບນີ້ນີ້ນະ? ລາວບອກວ່າໃນອະດີດຕະການ ຂ້ານ້ອຍນີ້ນະ ເພິ່ນວ່າ ເປັນຄົນຍາກຈົນ ກໍໃຫ້ທານນຳໝູ່ຢູ່ດອກ ແຕ່ກໍບໍ່ຫຼາຍຄືໝູ່. ແຕ່ວ່າໄດ້ຊີ້ບອກທາງຄົນອື່ນວ່າ ຜູ້ນັ້ນເດີໃຫ້ທານ ໃຫ້ເຈົ້າໄປຂໍນຳຜູ້ນັ້ນເດີ. ບອກຊື່ໆວ່າບ່ອນນັ້ນມີການໃຫ້ທານ ເຈົ້າຢາກໄດ້ຫຍັງໃຫ້ເຈົ້າໄປເອົາເດີ. ອັນນີ້ບອກໃຫ້ໝູ່ໄປເອົາເນາະ ວ່າຄົນນັ້ນເຂົາໃຫ້ທານເດີ. ອານິສົງນີ້ການບອກທານຊື່ໆເດ້ນີ້ ເພິ່ນວ່າ ບອກໃຫ້ໝູ່ນີ້ໄດ້ຢູ່ໄດ້ກິນ ບອກໃຫ້ຄົນນັ້ນໄດ້ເຮັດບຸນໃຫ້ທານ ບໍ່ໄດ້ຊັກຊວນເຂົາເຮັດສ່ຳໃດ ເຂົາເຮັດຢູ່ແລ້ວເນາະ. ປານນັ້ນນະ ຂອງອັນເປັນທິບມັນຍັງຫຼັ່ງໄຫຼອອກມາ. ໂອ້ ສະແດງວ່າການທີ່ເຮົາຈະເລີນກຸສົນ ຈະຫຼາຍຫຼືໜ້ອຍກໍຕາມ ອານິສົງມັນກໍຄືບັນດານຄວາມສຸກໃຫ້ເກີດຂຶ້ນກັບເຮົາທັງໝົດເລີຍ. ເຮົາເຫັນປະໂຫຍດກ່ອນວ່າ ເຮົາຊັກຊວນຄົນອື່ນນັ້ນນະ ໃຫ້ໄດ້ມີຄວາມສຸກ ບໍ່ວ່າຈະໄດ້ຊັບກໍຕາມ ບໍ່ວ່າໄດ້ຍົດກໍຕາມ ບໍ່ວ່າໄດ້ເຮັດບຸນເຮັດກຸສົນກໍຕາມ ເຂົາຈະເຮັດຕາມເຮົາຫຼືບໍ່ເຮັດ ແມ່ນຜູ້ໃດໄດ້ບຸນ? ເຮົາໄດ້ແຫຼະ. ສົມມຸດແມ່ອອກນ້ອຍໄປບອກ ເອົາບຸນນຳຂ້ອຍບໍ່? ບາງຄົນກໍເຮັດເລັກເຮັດນ້ອຍ ບາງຄົນກໍເຮັດຫຼາຍ ບາງຄົນກໍບໍ່ເຮັດ. ແຕ່ຖາມວ່າເຂົາເຮັດຫຼືບໍ່ເຮັດນະ ກ່ຽວຫຍັງກັບແມ່ອອກນ້ອຍບໍ່? ບໍ່ກ່ຽວເລີຍ. ແຕ່ການຊັກຊວນຂອງແມ່ອອກນ້ອຍນີ້ ຜູ້ໃດໄດ້ບຸນ? ແມ່ອອກນ້ອຍນັ້ນແຫຼະໄດ້ບຸນ ແມ່ນບໍ່? ເມື່ອແມ່ອອກນ້ອຍໄດ້ບຸນແລ້ວ ຄວາມສຸກເກີດຂຶ້ນແກ່ເຂົາ ຫຼືເກີດຂຶ້ນກັບແມ່ອອກນ້ອຍ? ເກີດຂຶ້ນກັບແມ່ອອກນ້ອຍເນາະ. ເພາະສະນັ້ນ ເຮົາກະຊັກຊວນໂລດ ເຂົາເຮັດຫຼືບໍ່ເຮັດກະເລື່ອງຂອງເຂົາ. ໃຫ້ເຮົາໃສ່ໃຈໄປນີ້ກ່ອນ ເຂົາຈະເຮັດຫຼືບໍ່ເຮັດກໍຕາມບຸນນີ້ ຂ້ອຍມີໜ້າທີ່ບອກ. ກໍຄືນິ່ງນີ້ລາວບໍ່ຄ້ານເດ້. ມື້ນີ້ເພິ່ນຊິເຮັດນັ້ນເດີ ຜູ້ໃດຢາກໄດ້ບຸນລະເອົານຳເພິ່ນເດີ. ເຮັດບໍ່ເຮັດກໍຢ່າ ຂ້ອຍໄດ້ບອກແລ້ວ ຂ້ອຍໃສ່ໃຈດີແລ້ວ ຂ້ອຍຢາກໃຫ້ຄົນອື່ນໄດ້ກຸສົນ. ບາງເທື່ອລາວບໍ່ໄດ້ເຮັດດອກລາວຫັ້ນນະ. ອັນແມ່ພຸ້ນນະ ແມ່ເພິ່ນຊິຖວາຍນີ້ຖວາຍນັ້ນເດ້ ຜູ້ໃດຢາກໄດ້ບຸນໄປເອົານຳເພິ່ນເດີ. ແຕ່ລາວບໍ່ໄດ້ເຮັດເລີຍຕອນນັ້ນເນາະ ແມ່ນບໍ່? ລູກບໍ່ວ່າງ ບໍ່ໄດ້ໄປມື້ນີ້ ລາວກໍບໍ່ໄດ້ເຮັດ ລາວຊິໄດ້ເຮັດເນາະ. ແຕ່ວ່າຄົນອື່ນດັນໄປ ຄົນອື່ນກໍໄດ້ປະໂຫຍດ. ຄັນຄົນອື່ນບໍ່ໄປເດ້ ຜູ້ໃດໄດ້ປະໂຫຍດ? ກໍແມ່ອອກນິ່ງນັ້ນແຫຼະໄດ້ປະໂຫຍດ ໄດ້ບຸນແຫຼະ ໄດ້ບຸນຂໍ້ຊັກຊວນ. ບຸກຄົນນີ້ໄປເກີດໃນທີ່ໃດໆກໍຕາມ ບຸກຄົນຜູ້ຊັກຊວນໝູ່ນີ້ນະ ເຖິງຕົວເອງຈະຫຼົງໄປໃນທາງຜິດຢູ່ ເຮັດອີ່ຫຍັງບໍ່ຖືກບໍ່ຕ້ອງ ກໍຖືກຄົນດຶງຊັກຊວນໃຫ້ມາໃນທາງທີ່ດີ. ແບບນີ້ ອານິສົງຂອງມັນເປັນແບບນີ້ ພວກເຮົາຊັກຊວນຄົນອື່ນໃຫ້ເຮັດດີ ແມ່ນບໍ່? ຜົນຂອງມັນກໍຕ້ອງ ເຖິງເຮົາຈະຫຼົງຜິດໄປ ກໍຈະມີຄົນໄປຊັກຊວນໃຫ້ເຂົາໄປຫາສິ່ງທີ່ດີໆ. ຜົນຂອງມັນເປັນແບບນີ້ ບໍ່ຕ້ອງຄ້ານພວກເຮົານີ້ນະເດີ. ໃຫ້ໃສ່ໃຈໄວ້ນີ້ກ່ອນວ່າ ເຂົາຈະຊ່ອຍ ເຂົາຈະເຮັດ ຫຼືບໍ່ເຮັດ ເປັນເລື່ອງຂອງເຂົາ. ໜ້າທີ່ຂອງເຮົາຄືຮູ້ ບອກ. ພະພຸດທະເຈົ້ານີ້ເພິ່ນສັ່ງສອນທຳມະນີ້ ບໍ່ແມ່ນແຕ່ບອກໃຫ້ເຮັດບຸນທຳມະດາເດ້ເນາະ. ບໍ່ແມ່ນແຕ່ບອກໃຫ້ທານນຳຂ້ອຍແມ້ ບໍ່ແມ່ນເດ້ ແມ່ນບໍ່? ອັນນີ້ເປັນບຸນ ອັນນີ້ເປັນກຸສົນ ອັນນີ້ເປັນທານ ເປັນສິນ ເປັນພາວະນາເດີ. ອັນນີ້ດີ ອັນນີ້ບໍ່ດີ ເພິ່ນບອກ. ດົນປານໃດແລ້ວເພິ່ນບອກອັນນີ້? ດົນປານໃດພະພຸດທະເຈົ້າບອກ? 45 ພັນສາ 45 ປີເພິ່ນບອກ ເຫັນບໍ່ເມື່ອຍບອກ ບອກແບບເກົ່າຫັ້ນແຫຼະ ບອກຄົນເກົ່ານັ້ນແຫຼະ ບອກຄົນໃໝ່ແດ່ ແຕ່ບອກແບບເກົ່ານັ້ນແຫຼະ ບອກຕະຫຼອດເລີຍ. ເພິ່ນກໍຍັງເວົ້າເດ້ ອັກຂາຕາໂຣ ຕະຖາຄະຕາ ຕຸມເຫຫິ ກິດຈັງ ອາຕັບປັງ ຂ້ອຍເປັນພຽງຜູ້ບອກເດີ ສ່ວນຄວາມພຽນໃນການຈະເຮັດກຸສົນຂໍ້ນັ້ນໆ ເປັນເລື່ອງຂອງພວກເຈົ້າໄດ໋. ເພິ່ນກໍເປັນພຽງຜູ້ບອກ ເພິ່ນບອກວ່າ ໜ້າທີ່ຂອງຂ້ອຍຄືຜູ້ບອກ ເຈົ້າຈະເຮັດຫຼືບໍ່ເຮັດເລື່ອງຂອງເຈົ້າ ຂ້ອຍເປັນຜູ້ບອກ. ອັນນີ້ເຮົາເປັນສາວົກນະ ແມ່ນບໍ່? ເປັນສາວົກຂອງພະສຳມາສຳພຸດທະເຈົ້າ ເປັນສາວິກາຂອງພະສຳມາສຳພຸດທະເຈົ້າ. ຈະໄປທໍ້ຖອຍໃນການຊັກຊວນຄົນອື່ນໃຫ້ຈະເລີນກຸສົນຄຸນງາມຄວາມດີຈັ່ງໃດ ແມ່ນບໍ່? ພະພຸດທະເຈົ້າຍັງຊວນຕັ້ງ 45 ປີ ແມ່ນບໍ່? ຄັນຊັ້ນເຮົາກໍຊວນໂລດແມວໜ້ອຍ ເຂົາເຮັດບໍ່ເຮັດກໍຢ່າ. ໂອ້ ມື້ນີ້ຂ້ອຍຊິໄປງານປະຕິບັດທຳວັດນີ້ວັດນັ້ນເດີ ຜູ້ໃດຢາກໄດ້ບຸນນຳເພິ່ນກໍໄປເອົາເດີ ຄັນຜູ້ໃດບໍ່ສະດວກຢາກຮ່ວມນຳຂ້ອຍກໍໄດ້ເດີ. ເຂົາບໍ່ໄດ້ ເຂົາບໍ່ເຮັດກໍຢ່າ ແຕ່ວ່າໃຜໄດ້ອະ? ຂ້ອຍບອກບຸນເລີຍ ໃຜໄດ້ບຸນ? ເຮົານີ້ແຫຼະໄດ້ບຸນແຫຼະ ເພາະໃຈເຮົາດີແລ້ວຕອນບອກເຂົາ. ບາດນີ້ຄັນເຮົາໄປຫວັງບາດນີ້ແມວນ້ອຍ ຄັນຫວັງວ່າຂ້ອຍບອກແລ້ວລາວຕ້ອງເຮັດນຳຂ້ອຍໄດ໋ ຄັນລາວບໍ່ເຮັດໃຈເຮົາເສຍຫາຍ. ຄັນເຮັດນຳ ເອົາແຫຼະ ເທື່ອໜ້າຂ້ອຍຕ້ອງບອກອີກແຫຼະ ຜູ້ນີ້ນະ ເຂົາຈະລຳຄານເຮົາແຫຼະບາດນີ້ເນາະ. ຄັນເຮົາບໍ່ໄດ້ໃສ່ໃຈແບບອື່ນຊະ ເຮັດກະເຮັດ ບໍ່ເຮັດແລ້ວກະຢ່າ. ຂ້ອຍມີແຕ່ບອກວ່າເພິ່ນຊິເຮັດບຸນ, ຜູ້ໃດຢາກເຮັດບຸນ ຢາກໄດ້ບຸນ ກະອະນຸໂມທະນາບຸນນຳເພິ່ນ. ຄັນມີປັດຈຸປັດໄຈ ມີໄທຍະທຳ ມີເຂົ້ານ້ຳຊຳປາ ຢາກຮ່ວມໃຫ້ທານກະເຮັດ. ຜູ້ໃດບໍ່ມີໂອກາດໄປກະສາທຸການນຳເພິ່ນເດີ. ເຂົາກໍໄດ້ບຸນໄດ້ປະໂຫຍດທັງນັ້ນແຫຼະ. ຄັນເຮົາໄປຜູກຢູ່ທີ່ວ່າເຮົາຕ້ອງໄດ້ຈາກເຂົາ, ອັນນີ້ທຸກຈະຕາມມາ ຄັນເຂົາບໍ່ເຮັດ. ນີ້ແມ່ອອກນ້ອຍເລີ່ມທຸກແລ້ວນີ້. ໂອ້ຍ ເຮັດຈັ່ງໃດນໍ? ເຮົາຊິມີວິທີການຈັ່ງໃດນໍ? ເຂົາຄືບໍ່ເຮັດນຳເຮົາ. ໃຫ້ເລື່ອງນີ້ເອົາໄວ້ກ່ອນ, ເຂົາຈະເຮັດຫຼືບໍ່ເຮັດກະຢ່າເນາະ, ໃຫ້ເຮົາໄດ້ໂອກາດຊວນ. ແຕ່ວ່າຄົນເຮົານີ້ນະ, ອັນໃດເຫັນປະໂຫຍດເຮົາລະເຮັດ, ແມ່ນບໍ່? ອັນໃດບໍ່ເຫັນປະໂຫຍດເຮົາບໍ່ເຮັດ, ອັນໃດເຮົາມັກເຮົາຊອບໃຈເຮົາລະເຮັດ, ອັນໃດເຮົາບໍ່ຊອບໃຈເຮົາບໍ່ເຮັດ. ຢາກໃຫ້ເຂົາເຮັດບໍ່? ເຈົ້າກໍຕ້ອງຊີ້ແຈງໃຫ້ເຂົາເຫັນປະໂຫຍດກ່ອນ. ບໍ່ຕ້ອງຟ້າວຊວນດອກ. ການເຮັດອັນນີ້ນີ້ເນາະ ພະພຸດທະເຈົ້າຕັດໄວ້ແບບນີ້ເດ້ເນາະ, ບັນດິດນັກປາດເພິ່ນສັນລະເສີນວ່າເປັນແບບນີ້ ຄວາມສຸກເກີດຂຶ້ນແບບນັ້ນເດ້ເນາະ. ເບິ່ງແມ້ ຊຸມນັ້ນເພິ່ນກຳລັງຊິເຮັດເດ້ເນາະ. ເບິ່ງແມ້ ໄວຍາວັດຈະກອນວັດປ່ານາຂານ ສົມມຸດຊີ້ນະ, ເຂົາກຳລັງຊິຖວາຍທານອັນນີ້ອັນນັ້ນເດ້ເນາະ, ເຂົາເຫັນປະໂຫຍດເນາະ, ພະພຸດທະເຈົ້າສັນລະເສີນເນາະ ອັນນີ້ເນາະ. ຄັນຜູ້ໃດຢາກໄດ້ບຸນລະ ຮ່ວມນຳເພິ່ນກໍໄດ້ເດີ ຫຼືວ່າບໍ່ສະດວກຮ່ວມນຳຂ້ອຍກໍໄດ້ເດີ ກໍໃຫ້ເຂົາເຫັນປະໂຫຍດກ່ອນ. ຄັນບໍ່ເຫັນປະໂຫຍດຊິເຮັດບໍ່ລະ ແມ່ອອກນາງ? ຄືແມ່ອອກແອນນີ້ສົມມຸດເນາະ, ອາຈານ ຂ້ານ້ອຍຖວາຍຢາ. ໂອ້ຍ ກໍບໍ່ຢາກກິນເລີຍ ບໍ່ຮູ້ສັບພະຄຸນຂອງຢາ. ຄັນບັນລະຍາຍສັບພະຄຸນມາ ສົມມຸດວ່າເນາະ ແມ່ນບໍ່? ຢາອັນນີ້ມີສັບພະຄຸນແບບນີ້ແບບນີ້ໃດ໋, ກິນແລ້ວແຂງແຮງໃດ໋, ສຸຂະພາບເຂັ້ມແຂງ, ພູມຕ້ານທານດີ, ກິນແລ້ວນອນຫຼັບງ່າຍ, ຕື່ນສະບາຍ, ສະໝອງປອດໂປ່ງ, ມີແຕ່ດີສ່ວນດີ ບໍ່ມີສ່ວນລົບເລີຍ. ເອົ້າ ເຈົ້າບໍ່ໃຫ້ເຂົາກໍໄປຊື້ກິນ ຄັນເຂົາເຫັນປະໂຫຍດນະ ແມ່ນບໍ່ ແມ່ອອກຍິງ ແມ່ນບໍ່? ຄັນຊັ້ນໜ້າທີ່ເຮົາຄືເວົ້າປະໂຫຍດ ສິ່ງທີ່ເຮົາກຳລັງຈະເຮັດກໍຕາມ, ສິ່ງທີ່ເພິ່ນກຳລັງຈະເຮັດກໍຕາມ ວ່າມັນມີປະໂຫຍດແບບນີ້ແລະແບບນີ້. ຄັນເຫັນປະໂຫຍດແລ້ວເຮັດ. ເຫັນບໍ່ ເຂົາເຫັນປະໂຫຍດອັນຢາບາງຢ່າງ ຈອກລະເປັນໝື່ນ ເຂົາກໍໄປຊື້ກິນ. ແມ່ນບໍ່? ເປັນຫຍັງຄືເປັນ? ເຂົາເຫັນປະໂຫຍດເດ້ເນາະ. ຄັນເຂົາບໍ່ເຫັນປະໂຫຍດເດ້ ຈອກລະ 10,000 ກີບ ເຂົາກໍບໍ່ເອົາ. ມັນຄືຕ່າງກັນແທ້? ກໍຍ້ອນວ່າເຫັນປະໂຫຍດຫຼືບໍ່ເຫັນປະໂຫຍດ. ຄືອາດຕະມານີ້ແຫຼະ ຢາກໃຫ້ພໍ່ອອກແມ່ອອກໄດ້ຈະເລີນກຸສົນຄຸນງາມຄວາມດີ. ອາດຕະມາກໍຈະບອກວ່າ ແມ່ອອກເອີຍ ທານແບບນີ້ມີອານິສົງແບບນີ້ ແມ່ນບໍ່? ສິນມີອານິສົງແບບນີ້, ການຈະເລີນພາວະນາມີອານິສົງແບບນີ້, ການຮູ້ວິທີຄິດມີອານິສົງແບບນີ້. ອາດຕະມາກໍບອກແບບນີ້. ພໍ່ແມ່ອອກກໍໄປເຮັດເອງຂອງພໍ່ແມ່ອອກ ແມ່ນບໍ່? ຄັນເຫັນປະໂຫຍດແລ້ວເນາະ. ກໍຊັ້ນເນາະ ຢ່າງໜ້ອຍຢ່າບອກແຕ່ວ່າ ມາໃຫ້ທານນຳຂ້ອຍແມ ຢ່າເວົ້າແຕ່ສ່ຳນີ້. ສົມມຸດຊະ ແມ່ອອກນ້ອຍຢາກໄປງານປະຕິບັດທຳ ວັດອີ່ຫຍັງດີ ອັນຢູ່ປ່ານະ ວັດຖ້ຳຈັນໄດເນາະ. ແມ່ອອກນ້ອຍກໍບອກເລີຍ ວັດຖ້ຳຈັນໄດນີ້ເນາະ ເພິ່ນມີຄູບາອາຈານອາໄສຢູ່ປະພຶດສິນປະຕິບັດທຳນີ້ເນາະ. ໂອ້ຍ ຜູ້ໃດໄດ້ໄປໃຫ້ທານນຳຜູ້ປະພຶດສິນປະຕິບັດທຳ ໄດ້ບຸນຫຼາຍໆ. ຂ້ອຍກໍຢາກເຮັດໄປເດ້ເນຍ ຢາກເຮັດອາຫານໄປຊ່ອຍນຳເພິ່ນຈັກມື້ໜຶ່ງ ຄືຊິໄດ້ບຸນຫຼາຍ ເພິ່ນປະພຶດສິນປະຕິບັດທຳ. ຜູ້ໃດຢາກຮ່ວມນຳຂ້ອຍ ຄົນລະເລັກລະນ້ອຍ ຄົນລະ 5 ລະ 10 ກໍມາເດີ. ເອົາ ເຂົາເຫັນປະໂຫຍດແລ້ວເດນີ້ເນາະ. ເຂົາກໍຂົນຂວາຍໃຈ ເຂົາກໍຢາກເຮັດຄືກັນ. ຢູ່ຊື່ໆ ເອົາມາເຈົ້າ ແສນໜຶ່ງ ເອົາມາເຈົ້າ ລ້ານໜຶ່ງ ມາເຮັດນຳຂ້ອຍ. ໂອ້ຍ ບໍ່ຢາກເຮັດປານໃດເນາະ ແມ່ນບໍ່ແມ່ອອກນີ້? ໃຫ້ເຂົາເຫັນປະໂຫຍດ. ຄັນເຂົາເຫັນປະໂຫຍດ ບໍ່ຂໍເຂົາກໍໃຫ້. ຄັນບໍ່ເຫັນປະໂຫຍດ ເວົ້າຂໍເຂົາປານໃດ ເຂົາກໍບໍ່ໃຫ້. ອັນນີ້ກໍບອກຈັ່ງຊີ້. ມີເລື່ອງອື່ນອີກບໍ່? ນະມັດສະການອາຈານ. ຂ້ານ້ອຍຂໍຖາມ ອັນ ພະລົມສາລີລິກະທາດນີ້ ອັນມາແຕ່ໃສຂ້ານ້ອຍ ແລ້ວເພິ່ນ ອັນ ສາມາດເກີດຢູ່ບ່ອນແບບໃດຂ້ານ້ອຍ? ພະບໍລົມສາລີລິກະທາດ ເກີດຢູ່ບ່ອນໃດ ມີຢູ່ໃສ ເປັນແນວໃດ? ໃຫ້ເຮົາເຂົ້າໃຈນຳກັນແບບນີ້ກ່ອນ ໂດຍສະເພາະຄົນເຂົ້າວັດຕ້ອງເຂົ້າໃຈເດ້ ຄືແມ່ອອກໜິງ ແມ່ອອກນາງນີ້. ພະບໍລົມສາລີລິກະທາດເນາະ ເຮົາເຂົ້າໃຈກ່ອນ ເປັນຫຍັງເອີ້ນບໍລົມ? ບໍລົມ ບະລົມ ແປວ່າປະລະມະ ແປວ່າສູງສຸດປະເສີດ. ສາລີລິກະ ມາຈາກສະລີລະກ່ອນ. ສະລີລະແປວ່າຫຍັງນິງ? ສະລີລະ ຮ່າງກາຍທັງໝົດເອີ້ນວ່າສະລີລະ. ພາສາບາລີນີ້ນະ ມີການແປງ ສະລີລະ ມາລົງປັດໄຈກາຍເປັນສາລີລິກະ ແປວ່າສິ່ງທີ່ມີໃນກາຍ ເອີ້ນວ່າສາລີລິກະ. ທາດແປວ່າເປັນສິ່ງໜຶ່ງທີ່ເກີດຂຶ້ນຕັ້ງຢູ່ແລະດັບໄປ ທີ່ມີຢູ່ໃນກາຍນີ້ ເຮົາກໍເລີຍເອີ້ນວ່າສາລີລິກະທາດ. ຈະເປັນເສັ້ນຜົມ ຈະເປັນເສັ້ນຂົນ ບໍ່ຈະເປັນເນື້ອໜັງມັງສາ ອີ່ຫຍັງກໍຕາມ ໄດ້ເອີ້ນວ່າສາລີລິກະທາດທັງໝົດ. ແຕ່ມັນເປັນຂອງພະພຸດທະເຈົ້າ ເຮົາເລີຍເອີ້ນວ່າພະບໍລົມ ແປວ່າປະເສີດ ຂອງຜູ້ປະເສີດ. ພະບໍລົມສາລີລິກະທາດກໍຄື ອະໄວຍະວະສ່ວນໃດສ່ວນໜຶ່ງຂອງພະສຳມາສຳພຸດທະເຈົ້າຜູ້ປະເສີດ. ເຮົາຈະຮູ້ແລ້ວ ໂອ້ ສາລີລິກະທາດນີ້ນະ ມາຈາກຮ່າງກາຍຂອງພະພຸດທະເຈົ້າ ບໍ່ແມ່ນຢ່າງອື່ນ. ເປັນສ່ວນໃດສ່ວນໜຶ່ງໃນຮ່າງກາຍຂອງພະພຸດທະເຈົ້າ. ບາງບ່ອນມີເສັ້ນຜົມພະພຸດທະເຈົ້າ ອັນນັ້ນແຫຼະເອີ້ນວ່າສາລີລິກະທາດເນາະ. ບາງບ່ອນມີກະດູກ ແມ່ນບໍ່? ຈັ່ງຊີ້ນະ. ທີນີ້ພະສຳມາສຳພຸດທະເຈົ້າຂອງເຮົານີ້ ເພິ່ນສະເດັດດັບຂັນທະປະລິນິບພານໄປ 2000 ກວ່າປີແລ້ວ. ຈູດເພິ່ນແລ້ວ ເຜົາເພິ່ນແລ້ວ ແມ່ນບໍ່? ເຫຼືອຫຍັງຈູດເຜົາແລ້ວນະນີ້? ເຫຼືອແຕ່ກະດູກກັບຂີ້ເຖົ້າ. ເພິ່ນເວົ້າໄວ້ຈັ່ງຊີ້ເນາະ ກະດູກຂອງພະພຸດທະເຈົ້າທີ່ມີອາຍຸຍືນ ຈະບໍ່ແຕກອອກເປັນສ່ວນ ຈະບໍ່ແຕກອອກເປັນສ່ວນ. ກະດູກຂອງພະພຸດທະເຈົ້າຜູ້ອາຍຸຍືນນີ້ຈະເປັນແທ່ງດຽວກັນໄປໝົດເລີຍເນາະ ເປັນແທ່ງດຽວກັນໝົດ ເປັນແທ່ງ ບໍ່ຄືຂອງພວກເຮົາ ເຫັນບໍ່? ພໍ່ແມ່ເຮົາ ເຮົາໄປຈູດເນາະ ແຕກເປັນສ່ວນເລັກສ່ວນນ້ອຍສ່ວນໃຫຍ່ກໍມີ ແມ່ນບໍ່? ແຕ່ຂອງພະພຸດທະເຈົ້າຜູ້ມີອາຍຸຍືນຈະເປັນແທ່ງໄປເລີຍ ບໍ່ມີການແຕກອອກ. ແຕ່ວ່າພະພຸດທະເຈົ້າພະອົງໃດມີອາຍຸສັ້ນ ມີອາຍຸໜ້ອຍນີ້ນະ ເນາະ ມີອາຍຸສັ້ນ ມີອາຍຸໜ້ອຍນີ້ ເພິ່ນຈະແຕກອອກເປັນສ່ວນເລັກສ່ວນນ້ອຍ ສ່ຳເມັດເຂົ້າເປືອກເດ້ ສ່ຳເມັດເຂົ້າສານແດ່ ສ່ຳເມັດຖົ່ວແດ່ ສ່ຳເມັດງາ ສ່ຳເມັດຜັກກາດນີ້ເດ້ ເປັນສ່ວນເລັກສ່ວນນ້ອຍອອກ. ອັນນີ້ກະດູກຂອງພະພຸດທະເຈົ້າທີ່ມີອາຍຸນ້ອຍ. ພະສຳມາສຳພຸດທະເຈົ້າຂອງເຮົານີ້ ເພິ່ນມີອາຍຸແຄ່ 100 ປີ ຖືວ່ານ້ອຍທີ່ສຸດໃນບັນດາພະພຸດທະເຈົ້າລະ. ພະພຸດທະເຈົ້າແຕ່ລະພະອົງ ແຕ່ລະພະອົງນີ້ນະ ອາຍຸຕ່ຳສຸດ 100 ຢູ່ໃນຊ່ວງອາຍຸຄົນ 100 ແຕ່ເພິ່ນຢູ່ຈັກປີ? 80 ປີໜຶ່ງ. ເກີດໃນຍຸກອາຍຸຄົນນ້ອຍ ເພິ່ນໄດ້ຢູ່ແຕ່ 45 ປີ ຫຼັງຈາກເປັນພະພຸດທະເຈົ້າ ແມ່ນບໍ່? ຄົນເລີຍໄດ້ສັກກາລະບູຊາເພິ່ນໜ້ອຍ ໄດ້ບຸນນຳເພິ່ນໜ້ອຍ. ເພິ່ນກໍເລີຍອະທິຖານເອົາໄວ້ ອະທິຖານໃຫ້ກະດູກຂອງເພິ່ນນີ້ບໍ່ມີທີ່ສຸດ. ບ່ອນໃດກໍຕາມມີຜູ້ສັກກາລະບູຊາ ຂໍໃຫ້ທາດຂອງເຮົາ ຄືກະດູກເຮົານີ້ ຈົ່ງສະເດັດໄປໃນທີ່ນັ້ນ. ເປັນປົກກະຕິແບບນີ້ ເພິ່ນອະທິຖານໄວ້ແລ້ວເນາະ. ເພື່ອຫຍັງລະ? ເພື່ອອະນຸເຄາະ ອະນຸເຄາະຄົນທີ່ບໍ່ໄດ້ເຫັນເພິ່ນນີ້ນະ ໃຫ້ໄດ້ມີໂອກາດກາບໄຫວ້ສັກກາລະບູຊາເພິ່ນ. ເພາະວ່າພະພຸດທະເຈົ້າຕັດໄວ້ແລ້ວເດ້ ຕັດກັບພະອານົນຕອນຈະປະລິນິບພານ ອານົນເອີຍ ໃຫ້ເຮັດສະລີລະຂອງເຮົາເໝືອນກັບສະລີລະຂອງພະເຈົ້າຈັກກະພັດ. ເຮັດແບບໃດລະ? ເພິ່ນກໍບອກວ່າເອົາຜ້າ 500 ຊັ້ນມາຊຸບເນາະ ແລ້ວກະຫໍ່ຂຶ້ນໄປເຜົາ. ເຜົາແລ້ວນຳກະດູກຂອງເພິ່ນໄປປະດິດສະຖານ ເຮັດສະຖູບໄວ້ໃນທາງສາມແຍກເດ້ ທາງສີ່ແຍກເດ້. ບາງຄົນກໍອາດຈະຖາມ ເປັນຫຍັງຕ້ອງເຮັດຢູ່ທາງສາມແຍກ ທາງສີ່ແຍກ? ເພາະຄົນທ່ຽວໄປທ່ຽວມາຫຼາຍເນາະ ເຮັດຢູ່ບ່ອນອື່ນນີ້ບໍ່ໄດ້. ບຸກຄົນໃດກໍຕາມ ອານົນ ໄດ້ເຫັນສະຖູບຂອງເຮົາຕະຖາຄົດ ຍົກຂຶ້ນເຊິ່ງພວງມາໄລ ຂອງຫອມ ຫຼື ກະແຈະຈວນຈັນທັງຫຼາຍ ຫຼື ແມ້ແຕ່ປະຄອງອັນຊະລີຕໍ່ສະຖູບນັ້ນ ຂໍ້ນັ້ນລະຈະເປັນໄປເພື່ອປະໂຫຍດເພື່ອຄວາມສຸກແກ່ເຂົາສິ້ນກາລະນານ. ແຄ່ເຮົາຍົກມືໄຫວ້ນີ້ ນຶກເຖິງພະພຸດທະເຈົ້າ ໂອ້ ນີ້ເປັນສະຖູບຂອງພະພຸດທະເຈົ້າ. ບາງເທື່ອສາລີລິກະທາດກໍບໍ່ມີຊ້ຳບາງເທື່ອ ແຕ່ວ່າເຮັດສະຖູບນີ້ເຈາະຈົງພະພຸດທະເຈົ້າຕິ ນີ້ຈະເປັນໄປເພື່ອປະໂຫຍດເພື່ອຄວາມສຸກແກ່ເຂົາສິ້ນກາລະນານ. ເພິ່ນດີບໍ່ແບບນີ້? ນີ້ ພະພຸດທະເຈົ້າກໍເລີຍອະທິຖານໄວ້ເນາະ ໃຫ້ກະດູກເພິ່ນນີ້ບໍ່ມີທີ່ສຸດເລີຍ. ມີບ່ອນສັກກາລະບູຊາຈະສະເດັດໄປທີ່ນັ້ນ, ບ່ອນໃດບໍ່ມີການສັກກາລະບູຊາຈະຫາຍ. ມະນຸດເທວະດາບໍ່ສັກກາລະບູຊາແລ້ວຈະຫາຍ. ເປັນປົກກະຕິແບບນີ້ເນາະ. ຕອນປະຖົມ ຊ່ວງທີ່ພະພຸດທະເຈົ້າຕາຍໃໝ່ໆ ພະອົງສະເດັດດັບຂັນທະປະລິນິບພານໃໝ່ໆ ມີການເຜົາແລ້ວນີ້ ແບ່ງອອກເປັນແປດສ່ວນເທົ່ານັ້ນ ມີການແບ່ງອອກເນາະ ໄປເມືອງນີ້ແດ່ ໄປເມືອງນັ້ນແດ່ ທ້າວສັກກະເທວະລາດກໍເອົາສ່ວນອື່ນໄປ ຊີ້ນະເນາະ ດົນໄປກໍມີການແບ່ງອອກໄປເລື້ອຍ ແບ່ງອອກໄປເລື້ອຍ ແລະ ທາດຂອງພະອົງຈະສະເດັດໄປ ແລະ ເກີດຫຼາຍຂຶ້ນອີກ ຫຼາຍຂຶ້ນອີກ ອັດຕະໂນມັດ ສະເພາະບ່ອນທີ່ມີການກາບໄຫວ້ສັກກາລະບູຊາເນາະ. ຫາກຖາມວ່າມັນເກີດມາຈາກບ່ອນໃດ ອາຈານກໍຕ້ອງບອກວ່າຈາກຮ່າງກາຍຂອງພະພຸດທະເຈົ້າ ແລະ ແຮງອະທິຖານຂອງພະພຸດທະເຈົ້ານັ້ນແຫຼະ. ແຕ່ບໍ່ໄດ້ໝາຍຄວາມວ່າຈະມີຢູ່ກັບທຸກຄົນຈະໄດ້ງ່າຍໆ ກໍບໍ່ແມ່ນອີກເດ້. ອາຈານເລີຍເວົ້າໃຫ້ຟັງມື້ນັ້ນນະ ອາຈານໄປສີລັງການະ ໄປສີລັງກາ ມີໂຍມເພິ່ນໄດ້ສາລີລິກະທາດມາຈາກຜູ້ຊ່ວຍສັງຄະລາດຂອງໄທ ອົງທີ່ມໍລະນະພາບໄປແລ້ວນະ. ເພິ່ນກໍເລີຍຢາກເອົາໄປປະດິດສະຖານຢູ່ບ່ອນພະທາດຂຽວແກ້ວ ກໍເລີຍເຂົ້າໄປກາບພະສັງຄະລາດກ່ອນ. ລາວເລີຍຢາກໃຫ້ສັງຄະລາດໄດ້ອະນຸໂມທະນາບຸນນຳລາວ ລາວກໍເອົາພະອົບທອງຄຳ ເອົາອົບທອງຄຳນະ ໃສ່ສາລີລິກະທາດ. ໂຍມຊື່ນທິບເພິ່ນກໍເລີຍຖວາຍອາຈານແຊມເບິ່ງຊິ ທ່ານສ້າງເຈດີຢູ່ນັ້ນນະ. ນ້ອງເພິ່ນນັ້ນແຫຼະ ເພິ່ນກໍເລີຍເອົາມາຖວາຍເມັດໜຶ່ງ ປາກົດວ່າເທລົງໄປແລ້ວມັນລົງສອງເມັດ ລົງສອງເມັດແລ້ວລະ ເອົາອອກກໍ ເອົ້າ ເອົາອອກບໍ່ໄດ້ກໍຖວາຍເລີຍສອງເມັດ. ອາຈານກໍຈັບເຂົ້າໄປບ່ອນພະຂຽວແກ້ວຂອງພະພຸດທະເຈົ້າ ຢູ່ເມືອງແຄນດີ ປະເທດສີລັງກາພຸ້ນນະ ກໍໄປຢູ່ໃກ້ໆແບບນີ້ແຫຼະ. ເລີຍຕັ້ງຈິດອະທິຖານວ່າ ຂໍອາລາທະນານິມົນພະບໍລົມສາລີລິກະທາດຂອງພະພຸດທະເຈົ້າ ຈົ່ງສະເດັດກັບໄປ ແລະ ຈົ່ງສະເດັດໄປປະດິດສະຖານຢູ່ວັດປ່ານາຂາມ ຢູ່ປະເທດລາວນີ້. ກໍບໍ່ໄດ້ອີ່ຫຍັງຫຼາຍ ກໍຍ່າງອອກ ເຂົາບໍ່ໃຫ້ຢູ່ດົນເນາະ ບໍ່ເກີນ 1 ນາທີ ເຂົາລະໄລ່ອອກແຫຼະ ຫຼາຍຄົນນີ້ເນາະ. ເອົາອອກໄປແລ້ວໄປເປີດເບິ່ງບາດນີ້ ອ້າວ ມັນມາສີ່ເມັດແລ້ວນີ້ ເຂົາໃຫ້ສອງແຕ່ມີສີ່ ກໍເລີຍວ່າໜ້າອັດສະຈັນຢູ່ເດ້. ອາຈານເກັ່ງເພິ່ນກໍຈະໄປສ້າງເຈດີ ກໍເລີຍແບ່ງໃຫ້ເພິ່ນເມັດໜຶ່ງໄປ. ອັນນີ້ເວົ້າສູ່ຟັງ ກໍເລີຍຖາມຢ້ຳເຂົາ ເອົາລົງສອງເມັດແທ້ວະ? ແທ້. ນັ້ນຊິ ບາງເທື່ອກໍເປັນແບບໜ້າເຫຼືອເຊື່ອກ່ອນປົກກະຕິທົ່ວໄປຫັ້ນນະເນາະ. ບາງທີກະ ຄັນເຮົາບໍ່ໄດ້ພົບກັບຕົວເອງ ມັນກະຄືວ່າທຳມະດາເນາະ. ເອີ ແມ່ນແທ້ບໍ່ ກະສົງໄສຫັ້ນນະເນາະ. ຄືຫຼາຍໆຄົນນະ ເພິ່ນວ່າເພິ່ນໄປນັ່ງຢູ່ໃຕ້ຕົ້ນສີມະຫາໂພ ແລ້ວກະຕັ້ງຈິດອະທິຖານ ຢາກຈະຂໍເປັນຕົວແທນໃນການນຳພະບໍລົມສາລີລິກະທາດອອກໄປ ກະຈາຍໄປໃຫ້ຫຼາຍ ທົ່ວທຸກຖິ່ນ ທົ່ວທຸກທິດ ເພື່ອໃຫ້ຄົນໄດ້ກາບໄຫວ້ສັກກາລະບູຊາ. ກັບຈາກອັນພຸດທະກະຍາມາ ເຂົາເຈົ້າກໍໄປສະມາທານສິນ ຮັກສາສິນຫ້າ ບາງເປັນມື້ປົກກະຕິ ຮັກສາສິນແປດມື້ວັນພະ. ປາກົດວ່າມັນເກີດຂຶ້ນເອງນະ ໂອ້ນະ ພະອົບມັນກໍບໍ່ໄດ້ເປີດ ແຕ່ວ່າມີຂຶ້ນມາເອງ ມີໄດ້ຈັ່ງໃດຫັ້ນນະ. ອາດຈະເປັນເທວານຸພາບບໍ ຫຼືຈັ່ງໃດ ກໍບໍ່ແນ່ວ່າ ຄືພຸດທານຸພາບກໍໄດ້ ເພາະວ່າພະອົງກໍໄດ້ອະທິຖານໄວ້ ຄືອາດຕະມາບອກນັ້ນແຫຼະເນາະ. ອັນນີ້ຍັງບໍ່ສຳຄັນ ອາດຕະມາວ່າ ໂອ້ຍ ຫາໄດ້ງ່າຍປານນັ້ນພຸ້ນບໍ ສາລີລິກະທາດນັ້ນນະ ເວົ້າຄືລ້າໆ ຜູ້ໃດກໍໄດ້ນະ. ບາງຄົນອາດຈະເວົ້າແບບນີ້ ເຮົາຢ່າໄປຄິດແບບເຮົາເດ້ເນາະ ເຮົາຢ່າໄປຄິດແບບເຮົາ. ເວລາເພິ່ນແບ່ງໄປບາງອົງນີ້ ເອົາໄປແບ່ງໄປ ອາຈານຕໍ່ນີ້ ເອົາໄປສອງສາມເມັດ ກໍໄປສວດມົນສາທະຍາຍຊຸມື້ ນັ່ງສະມາທິ ເອົາມາຕື່ມເອງອະ ມັນມາຕື່ມເອງ ແບບນີ້ກໍມີ. ເຮົາຕ້ອງເຂົ້າໃຈວ່າມັນເປັນແບບນີ້ປົກກະຕິເນາະ. ຄັນຊັ້ນ ເຖິງຈະມີຫຼືບໍ່ມີກໍຕາມ ສາລະສຳຄັນກໍຄື ເຈົ້ານຶກເຖິງຄຸນຂອງພະພຸດທະເຈົ້າໄດ້ບໍ່? ສົມມຸດແມ່ນາງນີ້ນະ ໄປນັ່ງຕໍ່ໜ້າພະພຸດທະເຈົ້າເລີຍ ຟຸ້ງຊ່ານຢູ່ ຄິດນີ້ຄິດນັ້ນຢູ່ ໄດ້ບຸນບໍ່ແມ່ນາງ? ບໍ່ໄດ້. ອ້າວ ມີບາງຄົນບັດນີ້ ແມ່ອອກນ້ອຍຊັ້ນເນາະ ພີ້ຫຼຽວເຫັນພະທາດພູສີ ຈັກມີສາລີລິກະທາດແທ້ຫຼືບໍ່ແທ້ແຫຼະ ຂ້ອຍຍົກມືຂຶ້ນໄຫວ້ ນຶກເຖິງພະພຸດທະເຈົ້າ ຂໍໄຫວ້ພະຜູ້ມີພະພາກເຈົ້າພະອົງນັ້ນ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງເດີຂ້ານ້ອຍ. ໄດ້ບຸນບໍ່? ໄດ້ບຸນ. ອ້າວ ຕ່າງ ຄືວ່າຕ່າງກັນແທ້ ແມ່ນາງໄປນັ່ງຕໍ່ໜ້າພະພຸດທະເຈົ້າບໍ່ໄດ້ບຸນ ແມ່ອອກນ້ອຍບໍ່ໄດ້ຢູ່ໃກ້ພະພຸດທະເຈົ້າຊ້ຳ ເກີດບໍ່ທັນພະພຸດທະເຈົ້າຊ້ຳ ຄືໄດ້ບຸນ. ສາລະມັນກໍຄືນ້ອມໃຈຫາພະພຸດທະເຈົ້າ ແມ່ນບໍ່? ແຕ່ຖ້າຫາກເຮົາໄດ້ຮູ້ວ່າພະບໍລົມສາລີລິກະທາດນີ້ເປັນຂອງຈິງຂອງພະພຸດທະເຈົ້າ ມັນຈະນ້ອມໃຈເຮົາເຂົ້າດີກວ່າ. ຢ່າງເຊັ່ນ ພະຂຽວແກ້ວຢູ່ເມືອງແຄນດີນີ້ເນາະ ສະແດງປາຕິຫານນະ ເປັ່ງປະກາຍອອກມາສະແດງປາຕິຫານ ພະລາຊາຈຶ່ງຄ່ອຍເຊື່ອ ເພາະວ່າອະທິຖານວ່າຫາກວ່າເປັນຂອງຈິງແທ້ ສະແດງປາຕິຫານ ມັນກໍລອຍຂຶ້ນມາເລີຍ ລອຍຂຶ້ນມາແລ້ວກໍເປັ່ງປະກາຍອອກມາ. ເຂົາເຈົ້າກໍເລີຍຫວງຫຼາຍຄົນສີລັງກາ ເຂົາຈະບໍ່ໃຫ້ອອກນອກປະເທດເຂົາເຈົ້າເລີຍ. ເຄີຍມີຊ່ວງໜຶ່ງຄົນຈະນຳອອກ ອອກບໍ່ໄດ້ ເຂົາປິດມາຫຼາຍປີເລີຍ ເປັນ 10 ກວ່າປີ 20 ປີແລ້ວ ເຂົາບໍ່ໄດ້ເປີດມານີ້. ເຂົາຈະເປີດເດືອນນີ້ ເດືອນເມສາ ວັນທີ 20 ປາຍນີ້. ເສຍດາຍບໍ່ມີຕົ໋ວເຄື່ອງບິນ ກໍເລີຍຄືຈະບໍ່ມີໂອກາດໄດ້ໄປເຫັນພະຂຽວແກ້ວແທ້ໆ ສົດໆນັ້ນນະ. ໄປເຫັນແຕ່ຕອນອາຈານໄປນີ້ ເຫັນແຕ່ເຂົາເອົາຜ້າອົບຫຸ້ມໄວ້ເນາະ ຈັກທອງຈັກເພັດຈັກພອຍແລ້ວເນາະ ເຂົາໄປບູຊາ ບໍ່ມີໂອກາດໄດ້ເຫັນ. ແຕ່ວ່າກໍໄດ້ໄປໃກ້ແລ້ວແຫຼະເນາະ ບໍ່ເຫັນກໍໄດ້ເຂົ້າໃກ້ເນາະ ແມ່ອອກນາງເນາະ ໄດ້ເຂົ້າໃກ້ລະ ໃກ້ປະມານແມັດໜຶ່ງລະ ຖືວ່າເຂົ້າໃກ້ພະພຸດທະເຈົ້າ. ແຕ່ໃຫ້ດີກວ່າຫັ້ນກໍຄື ໃຫ້ຮູ້ທຳມະ ເຂົ້າໃຈທຳມະຂອງພະອົງ ຊື່ວ່າເຂົ້າໃກ້ພະອົງເດ້. ພະອົງຕັດໄວ້ແບບນີ້ເດ້ ອານົນເອີຍ ນະ ພິກຂຸທັງຫຼາຍ ກໍວ່າໄປ ບຸກຄົນໃດກໍຕາມ ເຖິງຈະຈັບຜ້າສັງຄາຕິ ຄືຈັບສາຍຜ້າສັງຄາຕິ ເພິ່ນຍ່າງນຳກົ້ນເພິ່ນຕະຫຼອດເວລາ ຄັນບໍ່ເຫັນທຳກໍບໍ່ຊື່ວ່າເຫັນເຮົາ ເພິ່ນ. ຄັນບໍ່ເຫັນທຳ ຄືບໍ່ເຂົ້າໃຈທຳມະ ບໍ່ຊື່ວ່າເຫັນພະພຸດທະເຈົ້າ. ຄັນຜູ້ໃດເຫັນທຳຈຶ່ງຊື່ວ່າເຫັນເຮົາ. ເພິ່ນເລີຍເວົ້າໄວ້ແບບນີ້. ບາງຄົນກໍບອກວ່າ ໂອ້ ຄັນຜູ້ໃດບັນລຸທຳນີ້ຈະເຫັນພະພຸດທະເຈົ້າໃດ໋. ບໍ່ແມ່ນ ພະພຸດທະເຈົ້າບໍ່ມີຢູ່ແລ້ວ ເພາະພະອົງສະເດັດດັບຂັນທະປະລິນິບພານແລ້ວ. ແຕ່ເຈົ້າຕັດສະຮູ້ມື້ໃດ ເຈົ້າຈະຮູ້ວ່າແມ່ນຫຍັງເປັນຄຸນເຄື່ອງຂອງການຕັດສະຮູ້. ເພາະພຸດທະຄືປັນຍາ ເປັນເຄື່ອງຕັດສະຮູ້ນັ້ນເອີ້ນວ່າພຸດທະ. ເຈົ້າຈະຮູ້ວ່າ ໂອ້ຍ ພະພຸດທະເຈົ້ານີ້ຮູ້ແຈ້ງອັນນີ້ແບບນີ້ ແບບນີ້ ແບບນີ້. ແບບນັ້ນເອີ້ນວ່າເຫັນພະພຸດທະເຈົ້າ. ບໍ່ແມ່ນ ໂອ້ຍ ບັນລຸທຳແລ້ວເຫັນພະພຸດທະເຈົ້ານັ່ງໂກໂຈ້ຢູ່ ບໍ່ແມ່ນຈັ່ງຊັ້ນເນາະ. ຄັນຊັ້ນພະອານົນໄດ້ບັນລຸຫຼືຍັງ ພະອານົນ? ຮະ? ພະພຸດທະເຈົ້າຕາຍແລ້ວເຫັນພະພຸດທະເຈົ້າບໍ່? ບໍ່ເຫັນເນາະ. ແລະ ພະອະລະຫັນລຸ້ນຫຼັງໆເດ້ ພະພຸດທະເຈົ້າຕາຍແລ້ວ ຄືບໍ່ເຫັນພະພຸດທະເຈົ້າ. ຄຳວ່າຜູ້ໃດເຫັນທຳ ຜູ້ນັ້ນເຫັນເຮົາ ໝາຍເຖິງວ່າເຫັນປັນຍາເປັນເຄື່ອງຕັດສະຮູ້ຂອງພະພຸດທະເຈົ້າ ບໍ່ແມ່ນເຫັນໂຕພະພຸດທະເຈົ້າແທ້. ຄັນໄປອ່ານແຕ່ຄຳເວົ້າ ບໍ່ໄດ້ພິຈາລະນາ ຍັງບໍ່ໄດ້ເດ້ ມັນກໍບໍ່ເຂົ້າໃຈ. ທີ່ສຳຄັນກໍເລີຍ ເຮົາຕ້ອງພະຍາຍາມທຳຄວາມເຂົ້າໃຈທຳມະຂອງພະອົງນະ. ພະພຸດທະເຈົ້ານີ້ອຸບັດຂຶ້ນມາໃນໂລກນີ້ນະ ບໍ່ແມ່ນແຄ່ໃຫ້ເຮົາກາບໄຫວ້ຊື່ໆນະ, ແຕ່ຢາກໃຫ້ເຮົາເຂົ້າໃຈທຳມະ ແລະ ອອກຈາກທຸກ. ແຕ່ບຸກຄົນໃດກໍຕາມເຂົ້າໃຈທຳມະແລ້ວຈະບໍ່ກາບໄຫວ້ສັກກາລະບູຊາພະພຸດທະເຈົ້ານີ້ບໍ່ມີ. ເຫັນບໍ່? ກໍເລີຍວ່າເຮົາກໍໜ້າຈະເຂົ້າໃຈທຳມະແທ້ເດ ເຮົາຈຶ່ງຄ່ອຍກາບໄຫວ້ສັກກາລະບູຊາຄຸນຂອງພະພຸດທະເຈົ້າ ແມ່ນບໍ່? ເນາະ. ອາຈານຟັງທຳເດີ ແມ່ອອກນ້ອຍເດີ. ຟັງທຳ ທຳມະເຮັດໃຫ້ເຮົາເຂົ້າໃຈ ແລະ ເຮົາຈະເຄົາລົບພະພຸດທະເຈົ້າ. ຜູ້ລາງຄົນນະ ເນາະ ຮູ້ຂ່າວວ່າພະພຸດທະເຈົ້າຢູ່ທິດນີ້ ພະພຸດທະເຈົ້າຢູ່ທາງທິດນີ້ແຫຼະ ບໍ່ຫັນຕີນໄປເລີຍ. ບໍ່ກ້າຫັນຕີນໄປແລ້ວ ສະໄໝກ່ອນນະ. ຢ່າວ່າແຕ່ພະພຸດທະເຈົ້າເລີຍ ແມ້ແຕ່ອາຈານຂອງຕົວເອງກໍຍັງບໍ່ຫັນຕີນໄປເລີຍ. ເຫັນບໍ່? ພະສາລີບຸດນີ້ນະ ເພິ່ນບັນລຸທຳເປັນພະໂສດາບັນຍ້ອນພະອັດສະຊິ. ເພິ່ນໄດ້ຍິນຂ່າວວ່າພະອັດສະຊິນີ້ຢູ່ທິດໃດ ເພິ່ນຈະບໍ່ຫັນຕີນໄປຈັກເທື່ອ. ເພິ່ນຈະຫັນໄປຫົວໄປທາງທິດນັ້ນ ແລ້ວກໍກາບ. ພະສາລີບຸດໃດ ອັກຄະສາວົກເບື້ອງຂວາຂອງພະພຸດທະເຈົ້າ ຜູ້ເລີດດ້ານປັນຍາ ຫັນໄປທາງທິດທີ່ພະອັດສະຊິຢູ່ ແລ້ວກໍກາບ ແລ້ວຈັ່ງຄ່ອຍນອນ. ຈະບໍ່ຫັນຕີນໄປຈັກເທື່ອ. ພິກຂຸທັງຫຼາຍກໍເຫັນລາວເຮັດແບບນັ້ນ ເອ ພະສາລີບຸດຍັງເປັນມິດສາທິດຖິຢູ່ຫວາ ຍັງໄຫວ້ທິດຢູ່ຫວາ ໄປຟ້ອງພະພຸດທະເຈົ້າ. ພະພຸດທະເຈົ້າກໍເອີ້ນພະສາລີບຸດມາ. ພະສາລີບຸດກໍເລີຍບອກວ່າ ບໍ່ແມ່ນຂ້ານ້ອຍໄຫວ້ທິດ, ແຕ່ວ່າຂ້ານ້ອຍນີ້ນະ ຮູ້ຂ່າວວ່າພະອັດສະຊິຜູ້ເປັນອາຈານຂອງຂ້ານ້ອຍຢູ່ທິດໃດ, ຂ້ານ້ອຍຈະບໍ່ຍອມຫັນຕີນໄປເດັດຂາດ. ຄືໃຫ້ຕັ້ງຄວາມເຄົາລົບໃນອາຈານແບບນີ້ເນາະ. ຂະໜາດອາຈານຍັງສ່ຳນີ້ເນາະ, ບໍ່ຕ້ອງເປັນຕ້ອງເວົ້າເຖິງພະພຸດທະເຈົ້າດອກ. ເຄົາລົບຫັ້ນນະ, ຜູ້ຮູ້ຄຸນຂອງເພິ່ນລະເຄົາລົບ. ບໍ່ຄືເຮົາເດນີ້ເອີຍ, ເຮົາຢາກເວົ້າຫຍັງກໍເວົ້າກັບຄູບາອາຈານ. ຢາກສະແດງອາກັບກິລິຍາແບບໃດກໍສະແດງ ພວກເຮົາແມ່ນບໍ່? ແຕ່ວ່າຄົນທີ່ເຂົາຕັ້ງຄວາມເຄົາລົບໃນຄູບາອາຈານ ເຂົາຮູ້ວ່າອາຈານນອນຢູ່ຫ້ອງທາງນັ້ນ ຢູ່ກຸຕິທາງນັ້ນ ເຂົາບໍ່ຫັນຕີນໄປເລີຍພຸ້ນນະ. ອາດຕະມານີ້ບໍ່ກ້າຫັນຕີນມາທາງອັນເຈດີ ບໍ່ກ້າຫັນຕີນໄປທາງສາລາ. ເວລາໄປໃສກໍ ເຈດີຢູ່ທາງໃດ? ຕ້ອງຖາມເຂົາເຈົ້າກ່ອນ. ບໍ່ກ້າຫັນຕີນໄປ ຢ້ານວ່າບໍ່ເຄົາລົບໃນພະພຸດທະເຈົ້າ. ບາງເທື່ອກໍເປັນແບບນີ້ເນາະ. ເຂົ້າໃຈຫຼືຍັງລະ ສາລີລິກະທາດແມ່ອອກອັນນີ້? ແມ່ນຫຍັງສາລີລິກະທາດ? ສະຫຼຸບວ່າ ອະໄວຍະວະສ່ວນໃດສ່ວນໜຶ່ງຂອງພະພຸດທະເຈົ້າແມ່ນບໍ່? ແຕ່ພະພຸດທະເຈົ້າດັບຂັນປະລິນິບພານແລ້ວ ກໍເຫຼືອແຕ່ກະດູກຂອງພະອົງ. ແຕ່ກະດູກຂອງພະພຸດທະເຈົ້ານີ້ນະ ມີອາຍຸຍືນ ຈະບໍ່ແຕກກະຈາຍເປັນແທ່ງດຽວ. ພະພຸດທະເຈົ້າທີ່ມີອາຍຸສັ້ນຈະແຕກກະຈາຍອອກ ເພື່ອຈະໄປຢູ່ຫຼາຍໆບ່ອນ ໃຫ້ຄົນໃຫ້ສັດໂລກນີ້ນະ ບໍ່ວ່າຈະເປັນມະນຸດ ຫຼື ເທວະດາ ອະມະນຸດ ຜູ້ໃດຜູ້ໜຶ່ງໄດ້ກາບໄຫວ້ສັກກາລະບູຊາ ແລະ ໄດ້ປະໂຫຍດຈາກພະອົງ. ແຄ່ຍົກມືຂຶ້ນ ພະພຸດທະເຈົ້າເວົ້າເນາະ ອານົນ ຜູ້ໃດຍົກຂຶ້ນເຊິ່ງພວງມາໄລ ຂອງຫອມ ຫຼື ກະແຈະຈວນຈັນ ຫຼື ແມ້ແຕ່ການປະຄອງອັນຊະລີຊື່ໆ ຕໍ່ສະທູບນັ້ນວ່າ ໂອ້ ນີ້ສະທູບຂອງພະພຸດທະເຈົ້າ ຂໍ້ອັນນັ້ນຈະເປັນໄປເພື່ອປະໂຫຍດເກື້ອກູນ ເພື່ອຄວາມສຸກແກ່ເຂົາສິ້ນກາລະນານ. ພະພຸດທະເຈົ້າກໍເວົ້າກັບພະອານົນຕໍ່ວ່າ ອານົນ ຖູປາລະຫະບຸກຄົນ ບຸກຄົນຜູ້ຄວນເຮັດເຈດີໃຫ້ນີ້ ມີສີ່ບຸກຄົນເດີ. ສີ່ບຸກຄົນຄືໃຜແດ່? ໜຶ່ງ ພະອະລະຫັນຕະສຳມາສຳພຸດທະເຈົ້າ, ສອງ ພະປັດເຈກະພຸດທະເຈົ້າ, ສາມ ພະອະລະຫັນຕະສາວົກ, ສີ່ ພະເຈົ້າຈັກກະພັດ. ສີ່ບຸກຄົນນີ້ແຫຼະເປັນບຸກຄົນທີ່ຄວນເຮັດເຈດີໃຫ້ ເຮັດສະທູບໃຫ້ ເພິ່ນວ່າ. ເປັນຫຍັງຈຶ່ງຄວນເຮັດແບບນັ້ນ? ອານົນ ບຸກຄົນໃດກໍຕາມ ໄດ້ເຫັນສະທູບນັ້ນແລ້ວ ມາຕາມລະລຶກດ້ວຍຄວາມເຫຼື້ອມໃສສັດທາວ່າ ນີ້ເປັນສະທູບ ເປັນເຈດີຂອງພະພຸດທະເຈົ້າເນາະ, ນີ້ເປັນສະທູບ ເປັນເຈດີຂອງພະປັດເຈກະພຸດທະເຈົ້າເນາະ, ຂອງພະອະລະຫັນຕະສາວົກເນາະ, ຂອງພະເຈົ້າຈັກກະພັດເນາະ. ຂໍ້ນັ້ນແຫຼະຈະເປັນໄປເພື່ອປະໂຫຍດ ເພື່ອເກື້ອກູນ ເພື່ອຄວາມສຸກແກ່ເຂົາສິ້ນກາລະນານແລ້ວ. ແຄ່ສ່ຳນີ້ນະ. ດີບໍ່ລະ ເຮັດເຈດີໄວ້ໃຫ້ຄົນໄປສະຫວັນນີ້ນະ ນິງ ດີບໍ່? ມີຄົນຖາມອາຈານວ່າ ມີປະໂຫຍດອີ່ຫຍັງຂະໜາດອັນເຮັດເຈດີນີ້? ມີປະໂຫຍດອັນໃດແດ່? ໄດ້ບຸນແບບໃດ? ເຈົ້າບູຊາພະພຸດທະເຈົ້າດ້ວຍການເຮັດ ມັນນັບບໍ່ໄດ້ແລ້ວແຫຼະບຸນນັ້ນນະ. ແຕ່ຂໍ້ດີຂອງການເຮັດເຈດີນີ້ມັນດີແບບໃດ? ຂໍ້ດີຂອງການເຮັດເຈດີ ມັນເປັນເຫດໃຫ້ຄົນອື່ນ ບໍ່ວ່າຈະເປັນມະນຸດເປັນເທວະດານີ້ ໄດ້ມາເຫັນແລ້ວນີ້ ໃຫ້ເຂົາເຫຼື້ອມໃສສັດທາ ແລ້ວເຂົາໄປສະຫວັນນີ້ນັບບໍ່ຖ້ວນ. ເຈົ້າບູຊາແລ້ວເຈົ້າໄປສະຫວັນຜູ້ດຽວເຈົ້າແຫຼະ ແມ່ນບໍ່? ຄັນເຈົ້າບູຊາໂດຍວິທີການອື່ນເນາະ. ອ້າວ ສົມມຸດວ່າເອົາເງິນຄຳກຳແກ້ວແຫຼະ ບູຊາພະພຸດທະເຈົ້າເລີຍ ເຈົ້າໄປສະຫວັນຫຼືຍັງ? ໄປສະຫວັນໄດ້ຫຼືຍັງໃນຕອນນີ້? ແລະ ມີໂພຄະສົມບັດຕະຫຼອດຫຼາຍຮ້ອຍກັບຫຼືຍັງ? ຕະຫຼອດຫຼາຍຮ້ອຍຫຼາຍພັນກັບ ນັບບໍ່ຖ້ວນເລີຍເດ້. ແຕ່ວ່າເຈົ້າເຮັດໄປແລ້ວມັນແລ້ວເດ້ເນາະ. ແຕ່ເຈົ້າເຮັດເຈດີບາດນີ້ ເຈດີເຖິງເຈົ້າຕາຍໄປກໍແລ້ວ ຍັງຢູ່ບໍ່? ຍັງຢູ່. ອາດຕະມາເລີຍມັກຍົກເລື່ອງຂອງພະເຈົ້າໄຊຍະເສດຖາທິລາດນີ້ນະ ວີລະກະສັດຂອງຄົນລາວແມ່ນບໍ່? ພະເຈົ້າໄຊຍະເສດຖາທິລາດນີ້ນະ ຕາຍໄປດົນຫຼືຍັງ? ຕາຍໄປ 400-500 ປີແລ້ວແມ່ນບໍ່? ທາດຫຼວງຍັງ ທີ່ເພິ່ນເຮັດໄວ້ຍັງຢູ່ບໍ່? ຕັ້ງແຕ່ມື້ເພິ່ນເຮັດຕາຍໄປແລ້ວ ຈົນຮອດມື້ນີ້ນີ້ ຄົນເຂົ້າໄປບູຊາເຈດີທາດຫຼວງຈັກຄົນລະ? ຫຼາຍລ້ານຫຼາຍໂກດແລ້ວແມ່ນບໍ່? ທີ່ເປັນມະນຸດໄດ໋ນີ້ ບັດນີ້ເທວະດາເດລະ ໄດ້ມາກາບໄຫວ້ສັກກາລະບູຊາ ແລະ ເປັນປັດໄຈໃຫ້ເຂົາຕ້ອງເຂົ້າເຖິງສຸຄະຕິໂລກສະຫວັນ ຕ້ອງປະສົບຄວາມສຸກອີກຕະຫຼອດຫຼາຍຮ້ອຍຫຼາຍພັນກັບຈັກຜູ້ຄົນແລ້ວ ນັບບໍ່ຖ້ວນ. ແມ່ນບໍ່? ອາດຕະມາກໍເລີຍປາລົບນີ້ ປາລົບເລື່ອງຂອງເຈດີວັດປ່ານາຄາມນີ້. ອາດຕະມາເປັນຄົນມັກເຮັດເຈດີ ເພາະອາດຕະມາຮູ້ວ່າອາດຕະມາຈະຢູ່ບໍ່ດົນທໍ່ເຈດີ. ເຖິງຈະເວົ້າທຳມະໃຫ້ພໍ່ແມ່ອອກຟັງ ພາພໍ່ແມ່ອອກເຮັດບຸນ ກໍຈະຕາຍບໍ່ດົນນີ້ແຫຼະ. ແຕ່ເຈດີຈະຢູ່ໄປອີກຫຼາຍຮ້ອຍປີ ຫຼາຍສິບປີ ຫຼາຍຮ້ອຍປີ ບາງທີອາດຈະເປັນພັນປີ. ຄົນໃດໄດ້ມາເຫັນວ່າ ໂອ້ ນີ້ເປັນສະຖູບຂອງພະພຸດທະເຈົ້າ ຍົກມືຂຶ້ນຊື່ໆກໍໄປສະຫວັນໄດ້ແລ້ວ, ເອົາດອກໄມ້ດອກດຽວໄປບູຊາກໍໄປສະຫວັນໄດ້ແລ້ວ, ເປັນປັດໄຈເກື້ອກູນແກ່ພະນິບພານພ້ອມ. ເພາະຫຍັງ? ເຂົາເຮັດເພື່ອຫຍັງ? ເຂົາເຮັດເຈາະຈົງຫຍັງ? ເຂົາບູຊາພະພຸດທະເຈົ້າແມ່ນບໍ່? ໃຈເຂົານ້ອມຫາພະພຸດທະເຈົ້າ. ແລ້ວຈະໄປໃສລະ ຄົນທີ່ນ້ອມໃຈຫາພະພຸດທະເຈົ້ານີ້? ເອົາແຫຼະ ເບື້ອງຕົ້ນເຂົາອາດຈະບໍ່ບັນລຸນິບພານຊາດນັ້ນດອກ ເຂົາບູຊາດ້ວຍດອກໄມ້ເປັນຕົ້ນນັ້ນນະ, ແຕ່ເປັນປັດໄຈໃຫ້ເຂົາເຂົ້າເຖິງສຸຄະຕິໂລກສະຫວັນ ໄດ້ປະສົບສຸກໃນສຸຄະຕິແລ້ວ ເປັນປັດໄຈໃຫ້ກັນລະຍານະມິດບັນດິດທັງຫຼາຍມາອະນຸເຄາະເຂົາ ແລະ ເກື້ອກູນແກ່ພະນິບພານ. ນັ້ນກໍເລີຍວ່າ ເຮັດ ແລ້ວຫຼືບໍ່ແລ້ວກໍຢາກໃຫ້ໄດ້ເຮັດກ່ອນ. ເບື້ອງຕົ້ນນີ້ເປັນບຸນຫຼືຍັງ? ເຮົາເຮັດແລ້ວນີ້ ເປັນບຸນແລ້ວ. ຜູ້ທີ່ຢາກໄດ້ບຸນກໍເອົາຕໍ່ບາດນີ້ ເລີ່ມຕົ້ນໃຫ້ເລີຍເດ້. ມື້ໄປວາງສິລາເລີກເຈດີ ແມ່ປ້ານາລີເພິ່ນກໍຖາມ ເອົາງົບປະມານມາແຕ່ໃສ? ມີງົບປະມານມາແຕ່ໃສເຮັດ? ບໍ່ມີ. ອາດຕະມາກໍຕອບຈັ່ງຊີ້ເລີຍ. ອາດຕະມານີ້ມີສັດທາຢາກຈະເຮັດ ເພາະຮູ້ວ່າມັນຈະເປັນປະໂຫຍດເກື້ອກູນແກ່ມະຫາຊົນຈຳນວນຫຼວງຫຼາຍ ເລີຍຢາກເຮັດ. ອາດຕະມາມີແຕ່ສັດທາ ແຕ່ກໍຄິດວ່າຄົນທີ່ຕ້ອງການບຸນໜ້າຈະມີ. ຄົນທີ່ມີບຸນມີບາລະມີເຂົາອາດຈະມາເຮັດຕໍ່ ແຕ່ວ່າບໍ່ມີຜູ້ເລີ່ມ. ອາດຕະມາກໍເລີຍຢາກເລີ່ມ ຢາກເຮັດໃຫ້ສ່ຳເຈດີທາດຫຼວງ. ພໍ່ແມ່ເພິ່ນຢາກໄດ້ບຸນກໍເຮັດເດີ ເລີ່ມຕົ້ນໃຫ້ເລີຍເດ້. ສະຫຼຸບວ່າ ກະດູກຂອງພຸດທະເຈົ້າເນາະ ແຕ່ພຸດທະເຈົ້າອະທິຖານໄວ້ເນາະວ່າ ໃຫ້ກະດູກຂອງພະອົງນີ້ຈະຈົ່ງສະເດັດໄປໃນທຸກທີ່ທີ່ມີຄົນກາບໄຫວ້ສັກກາລະບູຊາ ແລະ ບໍ່ມີທີ່ສຸດ. ແຕ່ບໍ່ແມ່ນທຸກຄົນຈະມີເດ້ເນາະ. ແຕ່ສ່ວນຂອງທີ່ບໍ່ແຕກກະຈາຍ ເພິ່ນບອກວ່າມີຢູ່ເຈັດສ່ວນ. ເຈັດສ່ວນຄືຫຍັງແດ່? ແຂ້ວແງ່ສີ່ເຫຼັ້ມ. ຮູ້ຈັກແຂ້ວແງ່ບໍ່? ເຮົາເອີ້ນວ່າພະຂ້ຽວແກ້ວຫັ້ນນະ ແຂ້ວແງ່ແຫຼະ. ເບື້ອງເທິງສອງ ເບື້ອງລຸ່ມສອງ ເປັນສີ່ ໜ້າຜາກໜຶ່ງເປັນຫ້າ ກະດູກມີດອີກສອງຂ້າງເປັນເຈັດ. ເຈັດສ່ວນນີ້ບໍ່ແຕກກະຈາຍ ລວມເປັນອັນດຽວກັນ. ຈົບແລ້ວເນາະ ປະເດັນນີ້. ມີປະເດັນອື່ນອີກບໍ່? ຜູ້ໃດມີຄຳຖາມ ເປີດໄມເລີຍ. ໃສ່ໄມຈັກໜ່ອຍໄດ້ໄໝ? ສາທຸ. ຂໍຖາມຕໍ່ທີ່ວ່າ ພະສາລີລິກະທາດ ເພາະວ່າປົກກະຕິນີ້ຊິໄດ້ຍິນຂ່າວຢູ່ວ່າ ຄູບາອາຈານທັງຫຼາຍຜູ້ທີ່ວ່າ ເພິ່ນວ່າເກັ່ງວິຊາຫັ້ນນະ ວ່າມີສາລີລິກະທາດທີ່ຍັງມີຊີວິດຢູ່ນີ້ກໍສາມາດມີໄດ້ບໍ່ຂະນ້ອຍ? ສາລີລິກະທາດຂອງເພິ່ນ? ໂດຍ. ອາດຕະມາກໍເວົ້າເມື່ອກີ້ນີ້ເດ້ວ່າ ແມ່ນຫຍັງ ນິງ ສາລີລິກະທາດນີ້ແມ່ນຫຍັງ? ເພິ່ນມີຮ່າງກາຍບໍ່ອົງ ມີລິດມີເດດ ຫຼືບໍ່ມີລິດບໍ່ມີເດດກໍໄດ້. ເຮົາມີຮ່າງກາຍບໍ່? ສ່ວນໜຶ່ງຂອງຮ່າງກາຍຂອງເຮົາກໍເອີ້ນວ່າສາລີລິກະທາດຂອງເຮົາ. ອັນຄົນບໍ່ຮູ້ຫັ້ນນະ ດຽວນີ້ ອັນບໍ່ຮູ້ຄຳວ່າສາລີລິກະທາດນີ້ນະ. ແຕ່ວ່າສາລີລິກະທາດຂອງພະພຸດທະເຈົ້າ ເຮົາເລີຍເອີ້ນວ່າພະບໍລົມສາລີລິກະທາດ. ຕ້ອງເຂົ້າໃຈແບບນີ້ເດ້ເນາະ. ຖາມວ່າເພິ່ນສາມາດມີໄດ້ບໍ່ພະທາດອະ? ເປັນຫຍັງຊິບໍ່ມີ? ກໍອັນເພິ່ນກໍໂຕໂກໂຈ້ຢູ່ກັບສາລີລິກະທາດຂອງເພິ່ນແຫຼະ ອັນແຕ່ລະສ່ວນຂອງເພິ່ນຫັ້ນນະ ແມ່ນບໍ່? ແຕ່ລະສ່ວນຂອງເພິ່ນ. ເພາະສະນັ້ນກໍວ່າໄດ້ ແຕ່ສຳລັບຄົນທີ່ເຂົາບໍ່ຮູ້ຫຍັງຫັ້ນນະ ແມ່ນາງ ຄົນທີ່ບໍ່ຮູ້ອີໂນອີເນຫັ້ນນະ ແກະຂີ້ແຂ້ວອອກມາກໍວ່າເປັນພະທາດ ສັ່ງຂີ້ມູກອອກມາກໍວ່າເປັນພະທາດ ຖ່າຍອອກມາກໍວ່າເປັນພະທາດ ຫຍ້ຳໝາກອອກມາກໍວ່າເປັນພະທາດ ຜົມຫຼົ່ນລົງມາກໍວ່າເປັນພະທາດ ກໍວ່າໄປ. ອັນໃດກໍອັນມັນບໍ່ແມ່ນພະທາດ ຄັນມັນຍັງເປັນສ່ວນໜຶ່ງຂອງຮ່າງກາຍ ເຮົາກໍບອກເລີຍວ່າ ສາລີລິກະ ກໍຄືສິ່ງທີ່ມີໃນຮ່າງກາຍນັ້ນ ເຫັນບໍ່? ບາງຄົນບອກມັນຕ້ອງເປັນກ້ອນ ຕ້ອງເປັນຕຸ່ມ ຕ້ອງເປັນເມັດ ເອົາໄດ. ໂອ້ຍ ຄົນບໍ່ຮູ້ກໍເວົ້າຕາມພາສາບໍ່ຮູ້ ຍາດໂຍມເອີຍ. ຄົນບໍ່ຮູ້ໄປເວົ້າກັບຄົນບໍ່ຮູ້ເດ້ ບັດນີ້ເຊື່ອກັນບໍ່ບັດນີ້? ກໍເຊື່ອ ເຊື່ອແບບໃດລະ? ເຊື່ອເປັນຕຸ ເຊື່ອເປັນຕະ ຕະເລີດຕະເລີງໄປຫັ້ນນະ. ຄັນຄົນທີ່ເຂົາຮູ້ແລ້ວ ເຂົາກໍຫົວຂວັນບັດນີ້ ໂອ້ຍເນາະ ພວກປຶກເອີຍ ກໍຄິດນະ. ຄັນຄົນບໍ່ຮູ້ກໍຄືຄົນບໍ່ຮູ້ເນາະ ຊີ້ນະ. ຄືລາຍພວກເຮົາເນາະ ຮາກອອກເລືອດອອກມາ ກາຍເປັນກ້ອນເມັດນ້ອຍໆ ແດງໆ ຈັ່ງຊີ້ຈັ່ງຊັ້ນ ເພິ່ນວ່າຊີ້ເດ້. ເອົາກະດູກໄປຈູດລະ ເປັນແບບນີ້ແບບນັ້ນຂຶ້ນມາ. ໂອ້ຍ ປະຕິກິລິຍາຂອງອີ່ຫຍັງຊຸມື້ນີ້ມັນຫຼາຍອັນເນາະ. ມີວິທີການເຮັດໃຫ້ມັນເປັນກ້ອນ ໃຫ້ມັນເປັນແກ້ວຫຍັງ ຖິ້ມອີ່ຫຍັງເຂົ້າໄປ ບາດຕອນໄປເອົາອອກມາ ມັນກໍເປັນແຫຼະແກ້ວເນາະ. ແລ້ວຕົວເອງຖິ້ມເຂົ້າໄປໃນໄຟເນາະ ມັນຊິໄປເຫຼືອບໍ່ເນາະ. ອາດຕະມາກໍເລີຍວ່າ ຄັນຄົນບໍ່ຮູ້ນີ້ກໍຄືຢູ່ໄດ້ສ່ຳບໍ່ຮູ້ນັ້ນແຫຼະ ແຕ່ບໍ່ຮູ້ກໍມັກເວົ້າ ອັນບາງຄົນຫັ້ນນະ. ຖ້າໄປຈູງຄົນບໍ່ຮູ້ນຳກັນ ເຂົາກໍເອີ້ນວ່າຕາບອດຈູງ. ຕາບອດໄປໃສລະ? ຕົກເຫວ ຕຳຕົ້ນໄມ້ໄປຊີ້ລະເນາະ. ບໍ່ໄດ້ວ່າບໍ່ດີເດີ ໝາຍຄວາມວ່າ ຢາກໃຫ້ເຂົ້າໃຈຄຳວ່າສາລີລິກະທາດນັ້ນ. ມີລິດມີເດດລະເປັນບໍ່? ບໍ່ມີກໍເປັນນະ ແມ່ອອກນາງນີ້ກໍມີສາລີລິກະທາດນະ. ເດ້ ເລັບມືແມ່ອອກນາງກໍສາລີລິກະທາດຂອງແມ່ອອກນາງເນາະ ເສັ້ນຜົມແມ່ອອກນາງກໍສາລີລິກະທາດຂອງແມ່ອອກນາງ. ເຂົ້າໃຈເດີບັດນີ້ເດີ ເຂົ້າໃຈແລ້ວຊິບໍ່ໄດ້ຫຼົງເຮງຫັ້ນນະ. ອັນນີ້ເຫື່ອອອກກໍເປັນພະທາດເລີຍ ຫ້ວຍ ເປັນຍຸງແລ້ວບັດນີ້. ມີຄຳຖາມອື່ນອີກບໍ່? ນະມັດສະການຂະນ້ອຍ ໄດ້ຂໍຖາມເນາະ ເຮັດແນວໃດຈຶ່ງຈະມີຄວາມສຸກ ຈຶ່ງຈະພົ້ນທຸກໄດ້ຫັ້ນນະ? ເຮັດແນວໃດຊິມີຄວາມສຸກ ຊິພົ້ນທຸກໄດ້? ຄວາມສຸກມັນມີຫຼາຍແບບເນາະ ຄວາມສຸກນີ້ມີຫຼາຍແບບ ສຸກກາຍ ແລະ ສຸກໃຈກ່ອນເບື້ອງຕົ້ນ. ພະພຸດທະເຈົ້າຕັດໄວ້ແບບນີ້ ພິກຂຸທັງຫຼາຍ ຄວາມສຸກມີສອງຢ່າງ ໜຶ່ງ ກາຍິກະສຸກ ຄວາມສຸກທີ່ເປັນໄປທາງກາຍ ສອງ ເຈຕະສິກະສຸກ ເຈຕະສິກສຸກ ເພິ່ນວ່າ ຄືຄວາມສຸກທີ່ເປັນໄປທາງໃຈເນາະ. ຢາກສຸກທາງກາຍເນາະ ກໍຢູ່ບ່ອນທີ່ມັນບໍ່ຮ້ອນເກີນໄປ ບໍ່ໜາວເກີນໄປ ບ່ອນທີ່ມັນບໍ່ຊື້ນເກີນໄປ ຕອນນັ້ນກໍໄດ້ແລ້ວ ສຸກທາງກາຍເນາະ. ແຕ່ວ່າສຸກທາງໃຈນີ້ນະ ເຮົາກໍຮູ້ແລ້ວວ່າໃຈນີ້ມັນເປັນທຳມະຊາດທີ່ຄິດ ຄິດບໍ່ດີມັນກໍທຸກ ແມ່ນບໍ່? ຄິດດີມັນກໍສຸກ. ເຂົ້າໃຈບໍ່ນີ້? ສະແດງວ່າເຈົ້າຕ້ອງມີວິທີຄິດ. ຄັນເຈົ້າມີວິທີຄິດ ເຈົ້າຈະມີຄວາມສຸກ. ຄັນເຈົ້າບໍ່ມີວິທີຄິດ ເຈົ້າຈະບໍ່ມີຄວາມສຸກເລີຍ. ອັນນີ້ໝາຍເຖິງຄວາມສຸກທາງໃຈເດ້. ຄວາມສຸກນີ້ທີ່ເຮົາໝາຍເຖິງ ເຮົາມັກຈະບອກວ່າພໍໃຈ ແມ່ນບໍ່? ອັນໃດພໍໃຈນີ້ສຸກບໍ່? ສຸກ. ອັນໃດບໍ່ພໍໃຈເດ້? ເອົ້າ ກິນອາຫານພັດຕາຄານບໍ່ໄດ້ ບໍ່ສຸກຫວາ? ບໍ່ສຸກເນາະ ບໍ່ພໍໃຈເນາະ ບໍ່ພໍໃຈ ບໍ່ສຸກ. ແຈ່ວແມງແຄງ ແຈ່ວກະປິ ຈ້ຳໜໍ່ໄມ້ ສຸກບໍ່? ພໍໃຈເນາະ. ສະແດງວ່າຄວາມສຸກຄືຄວາມພໍໃຈ. ເຈົ້າຄິດແນວໃດໃຫ້ເຈົ້າພໍໃຈໄດ້ ເຈົ້າຈະສຸກ. ແຕ່ວ່າສຸກສ່ຳນີ້ນີ້ ມັນກໍຕ້ອງເປັນປັດໄຈແກ່ຄວາມທຸກຢູ່. ຄັນສຸກສ່ຳແຄ່ພໍໃຈນີ້ໄດ໋ ສົມມຸດເຮົາພໍໃຈໄດ້ເຫັນຮູບ ໂອ້ຍ ເບິ່ງໝົດມື້ກໍໄດ້ ອັນຮູບໃນໂທລະສັບນີ້ນະ ແມ່ນບໍ່? ເຮົາພໍໃຈເດ້. ແມ່ບອກໄປໜຶ້ງເຂົ້າ 30 ນາທີ ໂອ້ຍ ຈະຊິເປັນຊິຕາຍ ແມ່ນບໍ່? ຫຼິ້ນໂທລະສັບໝົດມື້ໄດ້ບໍ່ນີ້? ໄປຟັງທຳ 30 ນາທີ ດີ້ນຢູ່ຫັ້ນແຫຼະ ມືຢາກ ອົດເອົາ ອັນມືຢາກໄປສາວອັນໃສ່ໂທລະສັບຫັ້ນນະ ເຮັດຈັ່ງຊີ້ຢູ່ໄດ້ອົດເອົາ ມັນລຶ້ງເລີຍເດ້ ແມ່ນບໍ່? ເຮົາພໍໃຈລະເຮັດໝົດມື້ກໍໄດ້ ຄັນເຮົາບໍ່ພໍໃຈໜ້ອຍໜຶ່ງກໍຍາກ. ເພິ່ນເວົ້າທຳມະເກີນ 5 ນາທີ ຈົນຊິເປັນຊິຕາຍ ບາງຄົນນັ້ນໜ້າບິດໜ້າບ້ຽວເຂົາເວລາຟັງທຳ ເຮົາບໍ່ພໍໃຈເດ້. ຫາກເຈົ້າພໍໃຈ ເຈົ້າຈະມີສຸກ. ແຕ່ຄວາມພໍໃຈບາງຢ່າງເປັນເຫດໃຫ້ທຸກ ຢ່າງເຊັ່ນ ພໍໃຈໃນກາມມະຄຸນ, ພໍໃຈໃນຮູບທີ່ເຫັນ, ໃນສຽງທີ່ຟັງ, ໃນກິ່ນທີ່ດົມ, ໃນລົດຊາດທີ່ແຊບໆ, ໃນສຳຜັດທີ່ດີໆ. ພໍໃຈແບບນີ້ມັນຈະເປັນຊື່ຂອງຕັນຫາເດ້. ເມື່ອເຈົ້າພໍໃຈ ຕັນຫາຊື່ວ່າເກີດຂຶ້ນ. ຕັນຫາເປັນບຸນຫຼືເປັນບາບ? ເປັນບາບ. ສົ່ງຜົນເປັນສຸກຫຼືເປັນທຸກ? ເປັນທຸກ. ຕັນຫາເປັນປັດໄຈໃຫ້ເຮົາເຮັດຫຍັງໄດ້ແດ່? ໃຫ້ຂ້າສັດກໍໄດ້. ເຂົາພໍໃຈບໍ່? ເຂົາໄປຕຶກປາ ໄປຕຶກເບັດ ເຂົາພໍໃຈບໍ່? ແຕ່ວ່າເປັນເຫດຂອງຄວາມທຸກບໍ່? ອັນນັກດື່ມ ເຂົາໄດ້ດື່ມ ເຂົາມີຄວາມສຸກບໍ່? ເຂົາພໍໃຈບໍ່? ແຕ່ເປັນເຫດຂອງຄວາມທຸກບໍ່? ທຸກ. ຄັນຊັ້ນຄວາມພໍໃຈນີ້ນະ ມັນເປັນສຸກໃນຂະນະນັ້ນກໍຈິງເດ້ ແຕ່ ຕ່ມັນເປັນປັດໄຈໃຫ້ທຸກໃນອະນາຄົດເກີດຂຶ້ນອີກ. ດັ່ງນັ້ນ ຄວາມພໍໃຈຂອງນັກປາດກໍຄືພໍໃຈໃນການຈະເລີນກຸສົນ, ພໍໃຈໃນທານ, ພໍໃຈໃນສິນ, ພໍໃຈໃນພາວະນາ, ມີສິນ ມີທານ ມີພາວະນາເປັນທີ່ມາຍິນດີ, ພໍໃຈໃນການຄົບບັນດິດ, ພໍໃຈໃນການຈະເລີນກຸສົນ. ອັນນີ້ເປັນປັດໄຈໃຫ້ປະສົບສຸກຍິ່ງໆຂຶ້ນໄປເນາະ, ເປັນປັດໄຈເກື້ອກູນແກ່ການມີສັນທະໃນການປະພຶດປະຕິບັດຈົນບັນລຸມັກຜົນນິບພານໄດ້. ຄັນຢາກມີຄວາມສຸກທີ່ແທ້ຈິງກໍຄືຝຶກຄິດໃຫ້ເປັນ. ປະຕິບັດທຳເຮັດຫຍັງ? ປະຕິບັດທຳ ບາງຄົນບໍ່ໄດ້ຊຸດຂາວກໍຮ້າຍລູກແຫຼະ ອັນຢາກໄປປະຕິບັດທຳເພິ່ນ. ໂອ້ຍ ມັນເປັນອະກຸສົນຕັ້ງແຕ່ກ່ອນໄປເດ້ ດຽວນີ້ ເຂົາເອົາຂັບລົດໄປສົ່ງເພິ່ນຊ້າກໍຮ້າຍອີກແລ້ວ. ແຕ່ບໍ່ໄດ້ປະຕິບັດເລີຍດຽວນີ້ເນາະ. ໄປຮອດປຶບ ຍາຄູໃຫ້ສິນກ່ອນກໍຮ້າຍ ເປັນຫຍັງຄືບໍ່ຖ້າຂ້ານ້ອຍແດ່ ພຸ້ນນະ. ມັນເປັນບຸນຈັກອັນບໍ່ນີ້ນະ? ຍັງບໍ່ທັນເປັນຈັກໜ້ອຍເລີຍ ອັນເວົ້າມານີ້. ໄປນັ່ງປຶບ ໝູ່ຍ່າງສຽງດັງໜຶ່ງກໍແນມແລ້ວເດ້ ເລຕາຊະ ບໍ່ໄດ້ປະຕິບັດເລີຍເນາະ ແມ່ນບໍ່? ຄິດບໍ່ເປັນເດ້. ສະນັ້ນການປະຕິບັດທຳຄືການຝຶກຄິດ. ແລະເຈົ້າບ່ອນໃດເຈົ້າທີ່ຢູ່ແລ້ວເຈົ້າບໍ່ຄິດນະ? ມີບໍ່? ບ່ອນທີ່ເຈົ້າຢູ່ແລ້ວເຈົ້າບໍ່ຄິດ? ບໍ່ມີ. ເຈົ້າຢູ່ວັດ ຢູ່ບ້ານ ຢູ່ເຮືອນ ຢູ່ບ່ອນເຮັດວຽກ ຢູ່ຖະໜົນຫົນທາງ ຢູ່ປ່າ ຢູ່ນ້ຳ ຢູ່ບົກ ມັນຄິດໝົດ. ຄັນເຈົ້າຄິດບໍ່ດີມັນລະເປັນບາບນະ, ຄັນເຈົ້າຄິດດີມັນລະເປັນບຸນນະ. ການປະຕິບັດທຳຄືການຝຶກຄິດເນາະ. ແຕ່ວ່າເຮົາ ທຳມະຊາດຂອງສັດນີ້ ມັນຄິດນຳຫຼາຍເລື່ອງໂພດ. ເລື່ອງວຽກ ເລື່ອງງານ ເລື່ອງລູກ ເລື່ອງເຕົ້າ ເລື່ອງຄອບ ເລື່ອງຄົວ ເລື່ອງສາມີພັນລະຍາ ເລື່ອງຢູ່ ເລື່ອງກິນ ເລື່ອງໄປ ເລື່ອງມາ ໂອ້ຍ ມັນຫຼາຍອັນໂພດ. ບາງເທື່ອຈົນຕີກັນໃນຄວາມຄິດນະ ຈົນເປັນຊິເປັນບ້າບາງຄົນແມ່ນບໍ່? ນີ້ເຂົາຄິດຫຼາຍ ເພິ່ນກໍເລີຍຫາຫຼັກໃຫ້ຄິດ. ພະພຸດທະເຈົ້າກໍເລີຍຫາຫຼັກໃຫ້ຄິດ ເອີ້ນວ່າໂຍນິໂສມະນະສິການ ຫຼັກໃຫ້ຄິດ ຄິດໃຫ້ມັນເປັນກຸສົນ. ເຮົາອາດຈະຄິດຫຼາຍເລື່ອງໝົດມື້ໝົດເວັນນີ້ ຄິດເລື່ອງນີ້ໃດກໍມີ ແຕ່ຄິດແນວໃດກໍຕາມໃຫ້ມັນເປັນກຸສົນເນາະ ໂຍນິໂສມະນະສິການ. ພະພຸດທະເຈົ້າເລີຍຝາກຫຼັກເອົາໄວ້ໃຫ້ໃຈມັນທຸ່ນ ມັນທ່ຽງ ມັນບໍ່ຄິດຫຼາຍ ເອີ້ນວ່າສະມະຖະ. ສະມະຖະກໍຄືສະມາທິ ແມ່ນບໍ່? ບໍ່ວ່າຈະເປັນອານາປານະສະຕິ ເບິ່ງລົມຫາຍໃຈ ເອົາລົມຫາຍໃຈມາເບິ່ງ ເພື່ອບໍ່ໃຫ້ເຈົ້າໄປຄິດຫຼາຍ ເບິ່ງລົມຫາຍໃຈນີ້ນະ. ເມື່ອເຈົ້າບໍ່ຄິດຫຼາຍ ເຈົ້າຄິດໃນອາລົມດຽວ ໃຈເຈົ້າກໍເປັນກຸສົນ ກໍບໍ່ທຸກຕອນນັ້ນນະເນາະ. ບາງເທື່ອເອົາເມດຕາເດີ ບາງເທື່ອກະລຸນາເດີ ບາງເທື່ອມຸທິຕາເດີ ແມ່ນບໍ່? ບາງເທື່ອພຸດທານຸສະຕິເດີ ລະລຶກເຖິງຄຸນຂອງພະພຸດທະເຈົ້າເດີ ບາງເທື່ອທຳມານຸສະຕິ ລະລຶກເຖິງຄຸນຂອງພະທຳເດີ ບາງເທື່ອສັງຄານຸສະຕິ ບາງເທື່ອຈາຄານຸສະຕິ ບາງເທື່ອເທວະຕານຸສະຕິ ແລ້ວແຕ່ເລີຍ. ພະພຸດທະເຈົ້າກໍເລີຍວາງອຸບາຍໃຫ້ເຮົາຄິດນະ. ນີ້ເລີຍເອີ້ນວ່າປະຕິບັດ ຄືຝຶກຄິດເປັນ ຄິດນຳສິ່ງທີ່ຄວນຄິດ. ຄິດນຳລົມຫາຍໃຈເປັນສິ່ງທີ່ຄວນຄິດບໍ່? ດີບໍ່ເນຍ? ນີ້ແຫຼະເຈົ້າກຳລັງປະຕິບັດທຳ. ຄິດນຳຄຸນພະພຸດທະເຈົ້າດີບໍ່? ດີບໍ່ນີ້? ກໍມາປະພຶດທຳ. ຄິດນຳໜັງຊິຈົບມື້ແລງນີ້ເປັນບຸນຫຼືເປັນບາບ? ໂອ້ຍ ຕອນຈົບນະມື້ແລງນີ້ນະ ເພິ່ນວ່າ. ເລີ່ມແລ້ວເດ້ບັດນີ້ເນາະ ເລີ່ມຊິບໍ່ເປັນບຸນແລ້ວ. ເຮົາກໍເລີຍຕ້ອງມາຝຶກຄິດ. ອັນນີ້ສະເພາະສະມະຖະໄດ໋ ມີວິປັດສະນາອີກບໍ່ນີ້? ວິປັດສະນາເພິ່ນກໍເນັ້ນເຂົ້າມາ ພິຈາລະນາເຫັນກາຍໃນກາຍແດ່ ແມ່ນບໍ່? ເຫັນເວທະນາໃນເວທະນາແດ່ ເຫັນຈິດໃນຈິດແດ່ ເຫັນທຳໃນທຳແດ່. ກໍໝາຍເຖິງວ່າສິ່ງໃດທີ່ມັນເກີດຂຶ້ນໃນຕອນນັ້ນ ໃຫ້ເຂົ້າໃຈມັນວ່າເປັນພຽງທຳມະຊາດທີ່ເອີ້ນວ່າກາຍ ທີ່ເອີ້ນວ່າເວທະນາສຸກທຸກອຸເບກຂາ ທີ່ເອີ້ນວ່າຈິດຄືຄິດຊື່ໆ ແລະ ເອີ້ນວ່າທຳ ມີຄວາມໂລບ ຄວາມໂກດ ຄວາມຫຼົງເປັນຕົ້ນຊື່ໆ ມັນບໍ່ໄດ້ແມ່ນເຮົາ. ອັນນີ້ແຫຼະເອີ້ນວ່າວິປັດສະນາ. ແຕ່ບາງຄົນເຂົ້າໃຈວ່າ ໂອ້ ມັນເປັນສິ່ງທີ່ພິລຶກພິລ້ຳຊັບຊ້ອນເກີນໄປ. ບໍ່ແມ່ນ ບໍ່ແມ່ນສິ່ງທີ່ພິລຶກພິລ້ຳຊັບຊ້ອນ, ແຕ່ຂໍໃຫ້ເຈົ້າໄປຮູ້ຫຼັກມັນ ໂດຍສະເພາະສະພາວະຂອງມັນນີ້ນະ. ຈັ່ງຊິຮູ້ໄດ້ແຍກອອກ ອັນໃດເປັນເວທະນາ ອັນໃດເປັນສັນຍາ ອັນໃດເປັນສັງຂານ ອັນໃດເປັນວິນຍານ. ຄັນແຍກອອກແລ້ວກໍວິນຍານນະເປັນຈິດຕານຸປັດສະນາໄດ້ ແມ່ນບໍ່? ສັງຂານກໍໄປເປັນທຳມານຸປັດສະນາໄດ້, ເວທະນາກໍເປັນເວທະນານຸປັດສະນາໄດ້, ສ່ວນຮ່າງກາຍນີ້ເປັນກາຍານຸປັດສະນາ. ແມ່ນເຮົາຈັກຢ່າງບໍ່? ບໍ່, ເປັນພຽງທຳມະຊາດທີ່ເກີດຂຶ້ນແລະດັບໄປ. ຄັນເຈົ້າຮູ້ຕອນໃດວ່ານີ້ເປັນພຽງທຳມະຊາດທີ່ເກີດຂຶ້ນ ຕັ້ງຢູ່ ດັບໄປ, ຕອນນັ້ນເອີ້ນວ່າເຈົ້າເປັນຜູ້ຈະເລີນວິປັດສະນາຢູ່. ຕອນເຈົ້າຫຼົງວ່າຮ່າງກາຍຂອງເຮົາຕອນໃດ, ເຈົ້າກຳລັງໂງ່. ຜິດບໍ່ນີ້ ຄັນເວົ້າໂງ່ນີ້? ເວົ້າປຶກເອົາບໍ່? ເອົາປຶກເອົາເນາະ ເວົ້າປຶກເອົາກໍໄດ້. ໂງ່ຕົວະ ພຸດທະເຈົ້າວ່າຫຼົງອະ, ຫຼົງກໍຄືໂງ່ແມ່ນບໍ່? ໂມຫະ ຄວາມລຸ່ມຫຼົງ ຄວາມໂງ່ເຂລົາ. ເພາະເຮົາເຫັນວ່າເປັນເຮົາຢູ່ ມິດສາທິດຖິ. ໃຜສຸກນີ້? ຂ້ອຍສຸກ. ມິດສາທິດຖິ. ໃຜທຸກ? ຂ້ອຍທຸກ. ມິດສາທິດຖິ. ໃຜຄິດ? ຂ້ອຍຄິດ. ມິດສາທິດຖິ. ໃຜໂກດ? ຂ້ອຍໂກດ. ມິດສາທິດຖິ. ໃຜໂລບ? ຂ້ອຍໂລບ. ມິດສາທິດຖິ. ນີ້ ຄັນເຈົ້າປະຕິບັດ ເຈົ້າກໍຮູ້ວ່າ ໂອ້ ເມື່ອກີ້ນີ້ມັນໂລບເດ້ ເມື່ອກີ້ ມັນບໍ່ແມ່ນເຮົາເດ້ ມັນເກີດຂຶ້ນຕັ້ງຢູ່ດັບໄປເລີຍເດ້ ມັນບໍ່ທ່ຽງ ເປັນທຸກ ເປັນອະນັດຕາເດ້. ແມ່ນຫຍັງລະບາດນີ້? ເຈົ້າສະຫຼາດ ເຈົ້າມີປັນຍາ ເຈົ້າເປັນສຳມາທິດຖິ ເຈົ້າເຫັນຕົງ. ນີ້ສະແດງວ່າສຳມາທິດຖິເຈົ້າມາແລ້ວ ເຈົ້າກຳລັງຈະເລີນມັກຢູ່ຕອນນີ້ ຈະເລີນອະລິຍະມັກຢູ່. ຄັນເຈົ້າຢາກໃຫ້ມັນຈະເລີນໄປເລື້ອຍໆ ເຈົ້າກໍຕ້ອງຄິດແບບນີ້ເລື້ອຍໆ ຄິດເລື້ອຍໆ ຄິດເລື້ອຍໆ. ຕ້ອງຢູ່ໃສລະຄິດບາດນີ້? ຮະ ແມ່ອອກນາງ ຢູ່ໃສຈັ່ງຄິດໄດ້ ຄິດແບບນີ້? ຢູ່ທຸກທີ່ ຢູ່ຕະຫຼອດເວລາ ບໍ່ແມ່ນໄປນັ່ງໄຫວ້ພະຈັ່ງໃດຈັ່ງ ບໍ່ແມ່ນ. ເວລາໃດກໍຄື ເຈົ້າມີໝົດນະ ກາຍ ເວທະນາ ຈິດ ທຳນີ້ຢູ່ນຳເຈົ້າຕະຫຼອດເວລາ. ແຄ່ຮູ້ກ່ອນຕອນນີ້ ອາດຕະມາເລີຍສັນລະເສີນການສຶກສາອະພິທຳ ເພາະເຈົ້າເຂົ້າໃຈອະພິທຳ ເຂົ້າໃຈສະພາວະທຳ ເຈົ້າຈະໄດ້ແຍກອອກ ແຍກອອກແລ້ວຈະໄດ້ຮູ້ວ່າ ອັນນີ້ກໍບໍ່ແມ່ນເຮົາ ບໍ່ແມ່ນເຮົາ ບໍ່ແມ່ນເຮົາ ທັງນັ້ນ ຈັ່ງບໍ່ຫຼົງໃນສະພາວະ. ຕອນເຈົ້າປະຕິບັດທຳໄປ ບາງເທື່ອເຈົ້າບໍ່ແມ່ນຜູ້ປະຕິບັດທຳກໍໄດ້. ເຫັນບໍ່ ເພິ່ນມັກເວົ້າ ເຮົາຍ່າງຢູ່ກໍຮູ້ວ່າເຮົາຍ່າງຢູ່. ແມ່ນໃຜອັນວ່າເຮົາຫັ້ນນະ? ແມ່ນຫຍັງສະພາວະທີ່ເຫັນວ່າເປັນເຮົາ? ກໍມິດສາທິດຖິ ແມ່ນບໍ່? ເຫັນວ່າເຮົາຍ່າງຫັ້ນນະ. ເຮົານັ່ງ ແມ່ນຜູ້ໃດເຫັນວ່າເຮົາ? ການເຫັນວ່າເຮົາຂຶ້ນມານະ ກໍມິດສາທິດຖິ ມັນເຫັນວ່າເປັນເຮົາ. ອາຈານເລີຍມັກເວົ້າຫຍອກ ຕ່າງອີ່ຫຼີຫັ້ນນະ. ແມ່ອອກ ຄັນພວກແມ່ອອກໄປປະຕິບັດທຳ ໄກ່ມັນຍ່າງ ມັນຮູ້ວ່າມັນຍ່າງບໍ່ແມ່ອອກ? ຮູ້. ແມວມັນຍ່າງ ມັນຮູ້ວ່າມັນຍ່າງບໍ່? ຮູ້. ແມວມັນນັ່ງມັນນອນຢູ່ ມັນຮູ້ບໍ່ວ່າມັນນັ່ງມັນນອນ? ຮູ້. ແມ່ນບໍ່? ມັນຮູ້ບໍ່? ແມວນອນນະ ມັນຮູ້ວ່າມັນນອນບໍ່? ມັນຍ່າງ ມັນຮູ້ວ່າມັນຍ່າງບໍ່? ມັນກຳລັງກິນ ມັນຮູ້ວ່າມັນກິນບໍ່ແມວ? ຄັນເຮົາຮູ້ສ່ຳຫັ້ນ ເຂົາກະປະຕິບັດກຳມະຖານຄືແມວ ແມ່ນບໍ່? ກຳມະຖານແມ່ນເອີ້ນວ່າກຳມະຖານແມວ. ສະນັ້ນພວກເຮົາກໍເລີຍຕ້ອງຮູ້ເຂົ້າໄປກວ່າຫັ້ນວ່າ ອາການຍ່າງເປັນພຽງຮູບປະທຳ ມັນບໍ່ແມ່ນເຮົາ. ເຄື່ອນໄຫວ ຂາມັນເປັນຮູບອະ ມັນເຄື່ອນໄຫວ ຮູບມັນເຄື່ອນໄຫວ ແຕ່ມັນເຄື່ອນໄຫວຍ້ອນຫຍັງ? ຈິດຢາກຈະເຄື່ອນໄຫວ ແມ່ນບໍ່? ໂອ້ ສະແດງວ່າຈິດນີ້ເປັນນາມະທຳເນາະ ຈິດເປັນນາມະທຳ ຂາເປັນກາຍ ເປັນຮູບ ຮູບແລະນາມມັນອາໄສກັນແລະກັນເກີດຂຶ້ນ. ຢູ່ໃສເຮົາ? ມັນບໍ່ມີເຮົາເລີຍ. ມາອາໄສກັນແລະກັນເກີດຂຶ້ນ ແລ້ວມັນຍັງຢູ່ບໍ່ດັບແລ້ວເມື່ອກີ້ນີ້. ຕອນເຈົ້າຍົກຂຶ້ນກໍຕອນໜຶ່ງ ຕອນເຈົ້າກ້າວໄປກໍຕອນໜຶ່ງ ຕອນເຈົ້າຢຽບລົງກໍຕອນໜຶ່ງ. ມັນຄົນລະຕອນແລ້ວ ມັນເກີດດັບ ເກີດດັບ ເກີດດັບ ເກີດດັບໄປແລ້ວ. ມັນບໍ່ແມ່ນເຮົາຈັກໜ້ອຍເລີຍຕອນນີ້. ແຕ່ເຮົາດັນເຫັນວ່າເປັນເຮົາຢູ່ ມັນກໍເລີຍບໍ່ພົ້ນທຸກຈັກເທື່ອ. ຄັນເຮົາປະຕິບັດທຳຍັງເຫັນວ່າເປັນເຮົາ ເຮົາກໍຍັງຊື່ວ່າສັ່ງສົມມິດສາທິດຖິ. ຄັນປະຕິບັດທຳແລ້ວເຫັນວ່າເປັນພຽງທຳມະຊາດທີ່ອາໄສກັນແລະກັນເກີດຂຶ້ນ ເຈົ້າກຳລັງສັ່ງສົມສຳມາທິດຖິ ກຳລັງສັ່ງສົມອະລິຍະມັກເພື່ອອອກຈາກທຸກ. ເຂົ້າໃຈເນາະ? ມີຫຍັງຕື່ມບໍ່? ອາຈານ ຂ້ານ້ອຍຂໍໂອກາດຖາມ ຖາມແທນໂຍມຢູ່ບ້ານເນາະ ເພິ່ນຝາກມາຖາມ ເພິ່ນວ່າ ເພິ່ນແບບ ເພິ່ນຢາກລະຄວາມຂີ້ຖີ່ຫັ້ນນະອາຈານ. ເພິ່ນນັ້ນນະ ມີ ເວລາມາຟັງທຳອາຈານແລ້ວແບບຢາກໄຫ້ ຢາກໄຫ້ ບັດເພິ່ນກັບບ້ານໄປແລ້ວເພິ່ນຮູ້ສຶກວ່າແບບເພິ່ນຢາກຂີ້ຖີ່ຫັ້ນນະອາຈານ ແລ້ວເພິ່ນຢາກລະຄວາມຂີ້ຖີ່ໃນໂຕເພິ່ນນະ ຄວນເຮັດແນວໃດເພິ່ນວ່າ? ຢາກລະຄວາມຂີ້ຖີ່ຄວນເຮັດແນວໃດ? ໂອ້ ຄົນທີ່ເຂົາເຈົ້າຕິດຢາ ເຂົາຢາກເຊົາຢາ ເຂົາຄວນເຮັດແນວໃດ? ເຂົາຈຳເປັນຕ້ອງເຫັນໂທດຂອງຢາ, ຈຳເປັນຕ້ອງເຫັນ ສິ່ງທີ່ມັນເປັນຜົນຂອງຢານັ້ນ ເຫັນບໍ່? ເຂົາຈຶ່ງມີຄວາມຢາກຈະລະ. ເບື້ອງຕົ້ນຕ້ອງເຫັນໂທດກັບຢາ ມີໂທດຕໍ່ສຸຂະພາບຮ່າງກາຍເຮົາກ່ອນ ຢາບ້າ ຢາອີ ເປັນຕົ້ນເນາະ. ຜົນປາກົດຂອງມັນເຮັດຈັ່ງໃດລະ? ການທີ່ເປັນຄົນເສຍສະຕິ ເສື່ອມປັນຍາ ເປັນຄົນໂມໂຫໂທໂສ ຂີ້ລັກມັກສົບ ຊາວບ້ານຊາວເມືອງຕຳໜິຕິຕຽນ ສັງຄົມລັງກຽດ. ເຂົາຕ້ອງເຫັນຕົວນີ້ກ່ອນ ເຫັນບໍ່? ແລະເຂົາຈຶ່ງຢາກຈະລະມັນ. ແຕ່ວິທີການຢາກຈະລະມັນນີ້ ຄັນເຈົ້າຍັງຢູ່ກຸ່ມກ້ອນຂອງຄົນກິນຢາຄືເກົ່າ ຈ້າງເຈົ້າກໍລະຢາບໍ່ໄດ້ ເຊົາຢາບໍ່ໄດ້. ເຈົ້າກໍຕ້ອງອອກມາສູ່ສັງຄົມທີ່ເຂົາບໍ່ເຮັດຄືກັນ. ເຈົ້າຮູ້ຕົວແລ້ວວ່າເຈົ້າຂີ້ຖີ່ນີ້ນະ ສະແດງວ່າເຈົ້າເລີ່ມເຫັນໂທດຂອງຄວາມຂີ້ຖີ່. ຂີ້ຖີ່ແລ້ວມັນທຸກ ແມ່ນບໍ່? ເບື້ອງຕົ້ນນະ ຄົນອື່ນກໍຊັງ ຄົນອື່ນກໍບໍ່ເຂົ້າໃກ້ ບໍ່ເຂົ້າຫາ ມິດສະຫາຍໜີກ້ຽງ. ແລະຄວາມຂີ້ຖີ່ເປັນເຫດໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກພ້ອມໄດ້. ພະພຸດທະເຈົ້າຕັດໄວ້ແບບນີ້ເດ້ ພິກຂຸທັງຫຼາຍ ບຸກຄົນຜູ້ມີຄວາມຂີ້ຖີ່ໃນຕອນເຊົ້າ ມີຄວາມອິດສາໃນຕອນສວາຍ ມີຄວາມປາດຖະໜາທາງກາມ ຄືກາມະລາຄະເກີດຂຶ້ນຕອນກາງຄືນ ຄອບງຳແບບນີ້ຢູ່ ຍ່ອມເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ເຖິງເພິ່ນຈະເວົ້າຕອນໃດກໍຕາມ ແຕ່ວ່າຂີ້ຖີ່ເກີດຂຶ້ນຕອນໃດ ມັນກໍເປັນເຫດໃຫ້ເຂົ້າເຖິງນະລົກຕອນນັ້ນແຫຼະ. ເກີດມາຊາດໃດກໍຈະທຸກຍາກລຳບາກຕອນນັ້ນເນາະ. ເພາະສະນັ້ນນີ້ນະ ຄັນເຈົ້າເຫັນວ່າ ຄວາມຂີ້ຖີ່ນີ້ມັນບໍ່ດີນະ ຢາກລະມັນນະ ສະແດງວ່າມັນເຫັນແຫຼະ ເໝືອນກັບຄົນເຫັນໂທດຂອງຢາແຫຼະ ເຫັນບໍ່? ພະຍາຍາມຢາກລະມັນແລ້ວ ຕອນມາຟັງທຳມັນລະໄດ້ເດ້ ຕອນບໍ່ຟັງທຳລະບໍ່ໄດ້. ເຈົ້າກໍຕ້ອງຟັງທຳດຸໆ ໄປຫາຄົນທີ່ເຂົາມີສັດທາ ແລະ ຍິນດີໃນການໃຫ້ເລື້ອຍໆ. ກໍເນີ້ຍ ຄືຄົນຢາກເຊົາຢາ ເຈົ້າກໍໄປຫາກຸ່ມທີ່ເຂົາບໍ່ຫຼິ້ນຢາ ບໍ່ຕິດຢາ ເຂົາກໍພາເຈົ້າເຮັດໃນສິ່ງທີ່ມັນບໍ່ເປັນກ່ຽວກັບຢານະ ຄືກັນ. ເຈົ້າກໍຕ້ອງໄປຫາສັງຄົມທີ່ເຂົາຍິນດີໃນການໃຫ້ທານ ທີ່ເຂົາມີສັດທາ ຕ້ອງເສບທຳມະເລື້ອຍໆ ແມ່ນບໍ່? ເມື່ອເຈົ້າເຮັດແນວນີ້ຢູ່ນີ້ ໂອ້ຍ ເຈົ້າເຫັນໂທດຂອງການມີຊັບ ແລະ ເຫັນໂທດຂອງຄວາມຕາຍຢູ່ດຸໆນີ້. ຄົນມີຊັບເຖິງລວຍຫຼາຍປານໃດກໍຕາມ ແຕ່ຈະຕາຍໃນມື້ນີ້ມື້ອື່ນນີ້ແລ້ວນີ້ ມີປະໂຫຍດຫຍັງບໍ່ຊັບ? ເຂົາກໍຈະຂົນຂວາຍໃນການເຮັດບຸນ ໃນການສະຫຼະແບ່ງປັນ ແມ່ນບໍ່? ແລ້ວກໍເຫັນວ່າມັນບໍ່ໄດ້ຢັ້ງຢືນຖາວອນອີ່ຫຍັງ ເປັນຕົ້ນ. ເຫັນປະໂຫຍດຂອງການໃຫ້ ວ່າໃຫ້ແລ້ວມີຜົນແບບໃດ? ກໍຍ້ອນເຈົ້າໃຫ້ນັ້ນລະ ເຈົ້າຈຶ່ງມີຊັບໃນປັດຈຸບັນນີ້ ແມ່ນບໍ່? ຄັນເຈົ້າຍັງບໍ່ໃຫ້ໃນປັດຈຸບັນນີ້ອີກຕໍ່ອີກ ອະນາຄົດເຈົ້າກໍຈະບໍ່ມີຊັບ. ຄັນເຈົ້າໃຫ້ໃນປັດຈຸບັນ ອະນາຄົດເຈົ້າກໍຈະມີຊັບ ແລະ ເຈົ້າຈະຖືກສັນລະເສີນຈາກຄົນອື່ນ. ບໍ່ແມ່ນແຕ່ຄົນທຳມະດາ ແມ້ແຕ່ພະພຸດທະເຈົ້າກໍສັນລະເສີນຄົນຜູ້ໃຫ້. ເຮົາກໍເຫັນແບບນີ້ເລື້ອຍໆນີ້ ເຮົາກໍຢາກເຮັດ ຢາກເຮັດເລື້ອຍໆ ຢາກສະຫຼະ ຢາກແບ່ງປັນເລື້ອຍໆ. ຄັນເຈົ້າສະຫຼະເລື້ອຍໆ ສະຫຼະເລື້ອຍໆຢູ່ ແບ່ງປັນເລື້ອຍໆຢູ່ ເສບຄົນທີ່ເຂົາມີສັດທາຍິນດີໃນການແບ່ງປັນເລື້ອຍໆ ໄອ້ຄວາມຂີ້ຖີ່ມັນຫາຍໄປເອງເນາະ. ຕ້ອງເຮັດໄດ້. ມີຄາຖາຄາຖາໜຶ່ງເພິ່ນເວົ້າໄວ້ ອະທັນຕະທະມະນັງທານັງ ອະທານັງທັນຕະທູສະກັງ ທາເນນະປິຍະວາເຈນະ ໂອນະມັນຕິນະມັນຕິຈະ. ການໃຫ້ທານເປັນການຝຶກໃຈທີ່ຍັງບໍ່ໄດ້ຝຶກ ເພິ່ນວ່າ. ຄັນເຈົ້າໃຫ້ເລື້ອຍໆ ໃຫ້ເລື້ອຍໆນີ້ ຄວາມຂີ້ຖີ່ໃນໃຈເຈົ້າ ຄວາມໂລບຢ່າງແຮງກ້າ ຢາກໄດ້ຢ່າງແຮງກ້າໃນໃຈເຈົ້າ ມັນຈະຄ່ອຍຖືກຝຶກລົງ ຝຶກລົງ ຄືຖືກຂົ່ມລົງ. ການໃຫ້ຈຶ່ງເປັນການຝຶກຈິດທີ່ຍັງບໍ່ຖືກຝຶກ. ອະທານັງທັນຕະທູສະກັງ ແຕ່ການບໍ່ໃຫ້ນີ້ນະ ເພິ່ນວ່າ ເປັນການປະທຸດສະຮ້າຍໃຈທີ່ຝຶກດີແລ້ວ. ເມື່ອກ່ອນເຈົ້າໃຫ້ທານດີໆ ເຮັດໄດ້ໄປເປັນໃຫ້ທານ ເຈົ້າລະເລີ່ມບໍ່ໄດ້ໃຫ້ ເລີ່ມບໍ່ໄດ້ໃຫ້ລະຫາຍໄປເລີຍ. ລະວັງເດ້ ແມ່ອອກແອນນີ້ເນາະ. ເຮົາກໍຕ້ອງລະວັງເດ້ ນີ້ກໍໄດ້ ຫຼາຍໆຄົນກໍຄືກັນເດ້ ແມ່ນບໍ່? ຄັນເຮົາລະການໃຫ້ ລະການໃຫ້ເລື້ອຍໆ ໃຈມັນຈະຫຍາບຂຶ້ນໄດ້ບໍ່ນີ້? ບໍ່ຄ່ອຍຍິນດີໃນການໃຫ້ ບໍ່ຄ່ອຍຍິນດີໃນການໃຫ້. ເພິ່ນເລີຍບອກວ່າ ການບໍ່ໃຫ້ເປັນການທຳຮ້າຍໃຈ ປະທຸດສະຮ້າຍໃຈທີ່ຝຶກດີແລ້ວ. ຂ້ອຍເຄີຍຝຶກໃຫ້ດີແລ້ວ ແຕ່ຂ້ອຍລະເລີຍມັນມາພາຍຫຼັງນະ ມື້ໜ້າກ່ອນ ມື້ຕໍ່ໄປກ່ອນ ຖ້າມີຫຼາຍໆກ່ອນ ຖ້າໂອກາດດີກ່ອນ ນີ້ ມັນຈະມາບັ່ນທອນກຳລັງຂອງການໃຫ້ຂອງເຈົ້າ. ທາເນນະ ປິຍະວາເຈນະ ໂອນະມັນຕິ ນະມັນຕິຈະ. ໃຈຂອງຄົນນີ້ຍ່ອມນ້ອມລົງ ຍ່ອມໂອນອ່ອນລົງ ເພາະການໃຫ້ປັນ ເພາະການເວົ້າແຕ່ຄຳເວົ້າທີ່ມັນໄພເລາະສະເໜາະ. ສະແດງວ່າເຮົາຕ້ອງຝຶກເດ້ເນາະ ໃຫ້ໃຈເຮົາໂອນອ່ອນນ້ອມລົງ. ເວົ້າງ່າຍໆຄື ເຫັນໂທດຂອງຄວາມຂີ້ຖີ່, ເຫັນປະໂຫຍດຂອງຄວາມບໍ່ຂີ້ຖີ່, ເຫັນປະໂຫຍດຂອງການໃຫ້ ແລະ ເຂົ້າໄປເສບຄົນທີ່ເຂົາມັກໃຫ້ ທີ່ເຂົາມີສັດທາ. ເຈົ້າຈະລະຄວາມຂີ້ຖີ່ໄດ້. ຖາມໜ້ອຍດຽວ ຕອບດົນບໍ່ດົນເນາະ. ມີຫຍັງອີກບໍ່? ຂ້ານ້ອຍຂໍໂອກາດຖາມອີກຄຳຖາມໜຶ່ງອາຈານ. ສົມມຸດເນາະ ຂ້ານ້ອຍມີສັດທາ ແລະ ເຮັດບຸນແບບເບິດ ບໍ່ເຫຼືອຈັກກີບຊີ້ນະອາຈານ ແລ້ວກະຕິດລົບອີກຫັ້ນນະ ບາງເທື່ອ ແລ້ວຂ້ານ້ອຍຫາມາໃຊ້ໃນພາຍຫຼັງຫັ້ນນະ ມັນກະໄດ້ບໍ່ຂ້ານ້ອຍ? ເຮັດແນວໃດກໍໄດ້ໝົດນັ້ນແຫຼະ ແຕ່ຜົວຊິຮ້າຍບໍ່ອີກເລື່ອງໜຶ່ງ. ແຕ່ວ່າຂ້ານ້ອຍບໍ່ໄດ້ເສຍດາຍ ແລ້ວກະແບບ ແຕ່ວ່າມັນມີຄວາມປີຕິປື້ມໃຈຫຼາຍກ່ອນຫັ້ນນະອາຈານ ແລ້ວກະຂ້ານ້ອຍກໍຮູ້ວ່າຂ້ານ້ອຍເຮັດແບບມັນບໍ່ໄດ້ທຸກຫັ້ນນະ ແຕ່ວ່າຂ້ານ້ອຍກໍເຕັມໃຈໃຫ້ຊີ້ນະ. ຖາມວ່າໄດ້ບຸນບໍ່ ດີບໍ່? ບຸນມັນເກີດຂຶ້ນຕັ້ງແຕ່ຕອນເຈົ້າຢາກໃຫ້ແລ້ວ ສ່ວນເລື່ອງອື່ນມັນບໍ່ໄດ້ກ່ຽວ. ອາຈານເລີຍມັກເລົ່າແລ້ວເລົ່າອີກ ເລົ່າແລ້ວເລົ່າອີກ. ມື້ວານນີ້ກໍເລົ່າບໍ່ຈັກ ເລົ່າເລື່ອງຂອງສອງຜົວເມຍແມ່ນບໍ່? ທຸກຍາກ ແຕ່ວ່າມັກໃຫ້ທານ ເອົາອາຫານໄປຖວາຍພະສົງເຂົາເຈົ້າ. ອາຫານຕົວເອງພັດບໍ່ດີ ພະສົງກໍບໍ່ສັນ ແຕ່ກໍບໍ່ຍອມຄຽດ. ເພິ່ນນີ້ບໍ່ຄຽດ ສອງຜົວເມຍມາປຶກສາກັນ ເປັນຫຍັງພະສົງເຂົາເຈົ້າຄືບໍ່ສັນອາຫານຂອງເຮົາ? ຍ້ອນອາຫານເຮົາບໍ່ປານີດ. ເມຍກໍເລີຍບອກວ່າ ເອົາລູກສາວເຮົາອັນນີ້ໄປຈຳ ເຮົາກໍເອົາເງິນມາຊື້ງົວ ງົວນົມ ແລ້ວກໍເອົາມາລີດເອົາ ເຮັດນົມສົດ ນົມສົ້ມ ເນີຍໃສ ເນີຍຂຸ້ນ ຍອດເນີຍໃສ ປຸງອາຫານໄປຖວາຍພະຄຸນເຈົ້າ ເພິ່ນກໍສັນຕົວະ ເພາະເພິ່ນມັກຂອງປານີດ. ຕົກລົງກັນເອົາລູກໄປຈຳເນາະ ເອົາລູກໄປຈຳ ຂາດດຸນບໍ່? ເອົາລູກໄປຈຳ ຊື້ງົວມາເຮັດບຸນ ເຫັນບໍ່? ເຮັດບຸນແລ້ວໄດ້ງົວມາແລ້ວກະລ້ຽງງົວຢ່າງດີ ລີດເອົານົມສົດໄປຖວາຍຍາຄູ ຫຸງເຂົ້າເດ້ ເຮັດເຂົ້າມະທຸປາຍາດເປັນຕົ້ນເດ້ ເນີຍໃສ ເນີຍຂຸ້ນເດ້ ນົມສົ້ມເດ້ ໄປຖວາຍນະ. ຢູ່ດົນເຕີບ ເມຍກໍເລີຍເຕືອນຜົວ ເຖົ້າເອີຍ ເຈົ້າໄດ້ເຮັດບຸນກໍຍ້ອນລູກສາວເດີ ຢ່າລືມເດີ ລູກສາວເຮົາ ເຮົາເອົາໄປຈຳເດ້. ກໍຕົກລົງກັບເມຍວ່າໃຫ້ເມຍເຮັດບຸນຕໍ່ ຂ້ອຍຊິໄປຮັບຈ້າງ ຂ້ອຍຊິໄປຮັບຈ້າງ. ເດີນທາງໄປຕ່າງເມືອງ ຕ່າງເມືອງຕ່າງແຂວງນັ້ນແຫຼະ ປັດຈຸບັນກໍຄືຕ່າງປະເທດນັ້ນແຫຼະໄປ. ຄັນວ່າປະເທດດຽວກັນກໍຄືບ້ານນອກເຂົ້າໃນເມືອງ ເພື່ອຈະໄປຂໍເຮັດວຽກ ຮັບຈ້າງຮັບບາຍເຂົາ. ໄປໄດ້ວຽກ ໄດ້ວຽກອິ້ວອ້ອຍ ອິ້ວອ້ອຍຮັບຈ້າງເຂົາ 6 ເດືອນ ຈັ່ງຄ່ອຍໄດ້ເງິນ 12 ກະຫາປະນະ ກັບໄປໄຖ່ລູກ. ໄປຮອດຫົນທາງ ເອົາເງິນທັງໝົດໄປຊື້ອາຫານມາຖວາຍພະຊາ. ເຫັນວ່າພະກຳລັງຫິວຢູ່ ບໍ່ສົນແມ້ກະທັ່ງລູກເລີຍ. ເບິ່ງດູຄົນມີສັດທາ ຖາມວ່າບຸນບໍ່ເກີດບໍ່? ໂອ້ຍ ມັນຊິບໍ່ເກີດ ມັນເກີດຕັ້ງແຕ່ຕອນເຮົາຄິດຊື່ໆພຸ້ນນະ ຍັງບໍ່ທັນໄດ້ເຮັດ ມັນກໍເກີດແລ້ວ. ຫາມາໃຊ້ທີຫຼັງບໍ່ນະ? ລ້ານເປີເຊັນວ່າຫາມາໃຊ້ທີຫຼັງ. ລາວເຮັດໄປກ່ອນລຽບຮ້ອຍແລ້ວ ບຸນມັນສຳເລັດໄປລຽບຮ້ອຍແລ້ວ. ໄປຫາເງິນທີຫຼັງມາເພື່ອຈະໄຖ່ເອົາລູກແມ່ນບໍ່? ນີ້ ເພາະສະນັ້ນເຮົາບໍ່ຕ້ອງຄິດດອກເລື່ອງອື່ນນັ້ນນະ. ຄັນເວົ້າຕາມຄວາມເປັນຈິງເລື່ອງບຸນເນາະ ແຕ່ເຮົາຕ້ອງເບິ່ງສະພາບຂອງເຮົາວ່າ ເຮົາເຮັດໄປຂະໜາດນັ້ນນະ ຄອບຄົວຂອງເຮົານີ້ນະ ຊິມີການທະເລາະເບາະແວ້ງກັນບໍ່? ຊິຂາດຊິເຂີນໄປບໍ່? ຈັ່ງຊີ້ເນາະ. ອັນນັ້ນເປັນປະເດັນທີ່ເຮົາຄວນເບິ່ງຕື່ມ. ແຕ່ວ່າບຸນມັນເກີດຂຶ້ນບໍ່? ແນ່ນອນແຫຼະ ບຸນມັນເກີດຂຶ້ນແນ່ນອນ ບຸນນັ້ນນະ. ແຕ່ບາງເທື່ອບຸນເກີດຂຶ້ນແລ້ວ ໄປຜິດພ້ອງຕ້ອງຖຽງກັນໃນຄອບໃນຄົວ ອັນນີ້ກໍບໍ່ຄັກເນາະ ອັນຜິດພ້ອງຕ້ອງຖຽງຫັ້ນນະ. ແຕ່ບຸນໄດ້ບໍ່? ໄດ້ແນ່ນອນ ບໍ່ຜິດຫຍັງ. ສົມມຸດເຮົາເຮັດໄປ ບາງເທື່ອຈະໄດ້ຕິດໜີ້ ອັນນີ້ແຫຼະຄືໄປຕິດໜີ້ມາເຮັດບຸນ ອັນນີ້ກໍໄດ້. ແຕ່ໄດ້ບຸນບໍ່? ກໍໄດ້ຫັ້ນແຫຼະ ໄດ້ຫຼາຍ ແຕ່ບໍ່ ລາວເຮັດດ້ວຍຄວາມເຫຼື້ອມໃສສັດທາອີ່ຫຼີ ເຫັນບໍ່? ລາວກໍເລີຍຫາມາໃຊ້ພາຍຫຼັງໃນການນັ້ນນະ. ວ່າສຸດທ້າຍພະລາຊາຮູ້ຂ່າວລາວ ວ່າລາວເຮັດປານນັ້ນ ໄດ້ຖວາຍທານແລ້ວ ພະອົງນັ້ນກໍບໍ່ກິນເຂົ້າໄປອີກເລີຍ ຈົນບັນລຸເປັນພະອະລະຫັນ. ພະລາຊາກໍເລີຍມອບຊັບໃຫ້ລາວ ລາວກໍລວຍເລີຍຈັ່ງວ່າ. ອັນນີ້ສະເພາະລາວໄດ໋ ໃຫ້ພວກເຮົານີ້ອາດຈະທຸກຕື່ມບໍ່ຈັກນີ້ ແຕ່ວ່າຄວາມເປັນຈິງມັນເປັນແບບນັ້ນແຫຼະເນາະ ໃຫ້ເຂົ້າໃຈນຳກັນເດີ. ມັນຕົວະກັນບໍ່ໄດ້ ໄອ້ບຸນນີ້ນະ ມັນບໍ່ຢູ່ທີ່ວ່າ ອາຈານເຄີຍເວົ້າຫຼາຍເທື່ອແລ້ວ ບຸນບໍ່ແມ່ນເງິນ ເງິນບໍ່ແມ່ນບຸນ ບຸນບໍ່ແມ່ນຊັບສົມບັດ ຊັບສົມບັດບໍ່ແມ່ນບຸນ ແຕ່ບຸນອາໄສຊັບສົມບັດເກີດຂຶ້ນໄດ້ ບຸນບໍ່ອາໄສຊັບສົມບັດກໍເກີດຂຶ້ນໄດ້. ສົມມຸດແມ່ອອກໜິງນີ້ນະ ນັ່ງຢູ່ບ່ອນນີ້ແຫຼະ ຫຼຽວເຫັນແມ່ອອກອື່ນເຂົາເຈົ້າເອົາອາຫານຖວາຍພະສົງເຂົາເຈົ້າ ສາທຸ ເປັນບຸນບໍ່? ອາໄສເງິນບໍ່? ບໍ່ອາໄສເງິນກໍມີ ແມ່ນບໍ່? ຄິດຮອດພະພຸດທະເຈົ້າ ວ່າພະພຸດທະເຈົ້າມີຄຸນແບບນີ້ແບບນັ້ນ ເປັນບຸນບໍ່? ເປັນບຸນ. ໄດ້ໃຊ້ເງິນບໍ່? ບໍ່. ແຕ່ວ່າການແບ່ງປັນໃຫ້ທານ ໂອ້ ຢາກໄດ້ອັນນີ້ຖວາຍຄູບາອາຈານເດ້ເນາະ ຢາກໃຫ້ອັນນັ້ນຖວາຍຄູບາອາຈານເດ້ ໃຫ້ເພິ່ນໄດ້ຮັບຄວາມສະດວກເດ້. ເນາະ ບາງທີມັນກໍໄດ້ອາໄສເງິນເກີດຂຶ້ນບຸນ ແມ່ນບໍ່? ເພາະສະນັ້ນນະ ໃຫ້ເຮົາເຂົ້າໃຈວ່າ ແມ້ແຕ່ບໍ່ມີເງິນກໍເປັນບຸນ ມີເງິນກໍເປັນບຸນທັງໝົດ ຂໍແຄ່ວ່າໃຈຄິດດີ ເພາະບຸນມັນບໍ່ແມ່ນເງິນ ບໍ່ແມ່ນທອງ ບຸນຄືໃຈ ເຈດຕະນາທີ່ດີເອີ້ນວ່າບຸນ. ຢ່າລືມຫຼັກໂຕນີ້ເນາະ. ເປັນໜີ້ກໍເປັນບຸນບໍ່ນີ້ ໜີ້ໄປເຮັດບຸນນີ້ ເປັນໜີ້ໄປເຮັດບຸນກໍເປັນບຸນເນາະ. ອອກແທນຂ້ອຍແດ່ເດີ ເພິ່ນວ່າ ປີປາຍແລ້ວເດ້ ຍັງບໍ່ໄດ້ເງິນຄືນນີ້ ໄວເດ້ ອັນໝູ່ຍັງໝູ່ທວງຢູ່ນີ້ ປີປາຍແລ້ວເດ້ນີ້ ສົມມຸດຈັ່ງຊີ້ນະເນາະ. ບໍ່ໃຫ້ອອກແທນຄືນ ໄດ້ບຸນຢູ່ຕອນເຈດຕະນາຕົວເອງຕອນນັ້ນນະ ແຕ່ວ່າບໍ່ໃຊ້ໜີ້ໝູ່ຄືນປານນີ້ ອັນນີ້ກໍບໍ່ຄັກເນາະ ຫາໃຊ້ໝູ່ຊະເດີ ຜູ້ໃດຍັງເປັນໜີ້ໝູ່ຢູ່ກໍໄດ້. ມີອັນອື່ນອີກບໍ່? ມີຢູ່ບໍ່? ອາຈານ ຂ້ານ້ອຍຂໍຖາມ ອັນ ສົມມຸດເປັນໜີ້ວ່າ ເອົ້າ ເຈົ້າ ອັນ ຈ່າຍໃຫ້ຂ້ອຍກ່ອນ ວ່າເຮັດບຸນນຳເຈົ້າຊີ້ ຈ່າຍໄປກ່ອນ ແລ້ວເຂົາເຈົ້າບໍ່ໃຊ້ໜີ້ນຳຫຼັງນີ້ນະ ອັນນີ້ແມ່ນໃຜໄດ້ບຸນນີ້ ແມ່ນຂ້ານ້ອຍຜູ້ຈ່າຍກ່ອນ ຫຼືວ່າອັນ ຊັ້ນ ອັນ ສົມມຸດເຂົາເຈົ້າບໍ່ຈ່າຍ ເຂົາເຈົ້າກໍບໍ່ໄດ້ບຸນເນາະ. ສົມມຸດວ່າເຂົາເຈົ້າດົນໄປແລ້ວ ເຂົາເຈົ້າມາຈ່າຍຊີ້ ເຂົາເຈົ້າຊິໄດ້ບຸນບໍ່? ໄດ້ບຸນນຳຫຼັງບໍ່ ຫຼືວ່າຈັ່ງໃດກ່ອນ? ໂດຍ ຂ້ານ້ອຍ. ໂອ້ຍ ເວົ້າປານເຈາະຈົງຄົນບາງຄົນເດ້ນີ້ນະ. ຈັ່ງຊີ້ເດີ ໃຫ້ແມ່ນ້ອຍໄດ້ເຂົ້າໃຈວ່າ ບຸນບໍ່ແມ່ນເງິນ ບຸນບໍ່ແມ່ນໜີ້ ອາຈານເວົ້າຕັ້ງແຕ່ທີແລກແລ້ວ. ສົມມຸດຕອນນັ້ນ ເວົ້າສອງຄົນເລີຍຊະ ແມ່ອອກນ້ອຍເປັນເຈົ້າຂອງເງິນ ແມ່ອອກໜິງບໍ່ໄດ້ເອົາເງິນໄປມື້ນັ້ນນະ ເຫັນແມ່ອອກນ້ອຍໃຫ້ທານຢູ່ ເອີຍນ້ອຍ ອອກໃຫ້ນ້ອງກໍໄດ້ ນ້ອງກໍຢາກໃຫ້ທານຄືກັນ ອອກໃຫ້ລ້ານໜຶ່ງເດີ. ຕອນນັ້ນໃຈແມ່ອອກໜິງເປັນບຸນບໍ່? ເປັນເນາະ. ແມ່ອອກນ້ອຍກໍ ໃຫ້ເຈົ້າໄດ້ບຸນຊະ ເອົ້າ ຕອນນັ້ນແມ່ອອກນ້ອຍໄດ້ບຸນບໍ່? ກໍໄດ້ບຸນຄືກັນ. ພາຍຫຼັງແມ່ອອກບໍ່ໃຊ້ຈັກເທື່ອ ແມ່ອອກໜິງກໍໄດ້ ແມ່ອອກນ້ອຍເລີ່ມ ໂອ້ຍ ນາງອັນນັ້ນລະວ່າເປັນຈັ່ງຊັ້ນ ບໍ່ໃຫ້ຂ້ອຍຈັກເທື່ອ. ອັນນີ້ເອີ້ນວ່າຫຍັງນີ້? ຄວາມຂີ້ຖີ່ເກີດຂຶ້ນເດ້ເນາະ ຄວາມຫວງແຫນເກີດຂຶ້ນ ມັນເລີ່ມເປັນໂທດແລ້ວເດ້ບັດນີ້ ເລີ່ມເປັນໂທດແລ້ວບັດນີ້. ແມ່ອອກໜິງກໍຢ່າແລ້ວ ບໍ່ໃຫ້ກໍໄດ້ດອກ ຢາກສໍ້ໂກງຂອງໝູ່ໄປເລີຍ. ເປັນຂະໂມຍບໍ່ນີ້? ໂອ້ ສໍ້ໂກງຂອງໝູ່ເປັນຂະໂມຍ ບໍ່ມີ ບໍ່ໃຫ້ ບໍ່ໃຊ້ ບໍ່ໜີ ເຂົາວ່າ. ອັນນີ້ບໍ່ໄດ້ເນາະ. ຄັນເຮົາຢາກໄດ້ຂອງໝູ່ໄປລ້າໆເລີຍ ກໍເປັນການສໍ້ໂກງຢ່າງໜຶ່ງເດ້ ເປັນການສໍ້ໂກງ. ຕອນນັ້ນເປັນບຸນບໍ່? ຕອນຢາກໃຫ້ແທ້ໆນະ ຢາກອອກຫັ້ນນະ ຕອນແມ່ອອກໜິງຢາກອອກນຳແມ່ອອກນ້ອຍນະ ກໍເປັນບຸນແລ້ວ. ແຕ່ຕອນບໍ່ຢາກໃຫ້ໝູ່ນີ້ ເປັນຈັ່ງໃດນີ້? ຢາກໂກງໝູ່ນີ້ ເປັນບາບ ບໍ່ແມ່ນກຳ. ບຸນກໍບຸນກຳ ບາບກໍບາບກຳ ກໍຄືເປັນບາບໄປ ເຫັນບໍ່? ຄັນແມ່ອອກນ້ອຍວ່າຢ່າແລ້ວ ຂ້ອຍກໍອອກໃຫ້ລາວເລີຍຊະ. ໃຈແບບນີ້ກໍໃຈປ່ອຍຢູ່ເດ້ເນາະ ມັນກໍ ຂ້ອຍກໍເອົາບຸນເລີຍຊະ ແມ່ອອກນ້ອຍກໍໄດ້ບຸນໄປ ຈັ່ງຊີ້ແຫຼະເນາະ. ຄົນລະສ່ວນລະສ່ວນກັນ ຄົນລະຕອນກັນເດີ. ການບໍ່ໃຊ້ໜີ້ ຫຼືໃຊ້ໜີ້ ບໍ່ໄດ້ກ່ຽວກັບບຸນຕອນກ່ອນເນາະ. ພະອາຈານ ສົມມຸດຂ້ານ້ອຍວ່າ ໃຫ້ທານລາວເລີຍຊະ ຊິນີ້ຂ້ານ້ອຍໄດ້ບາບບໍ່ໄດ້ບຸນ? ສົມມຸດວ່າເຂົາເຈົ້າບໍ່ໃຊ້ໜີ້ ກະເຊີນເຂົາບໍ່ໃຊ້ໜີ້ເນາະ. ໂດຍ ໃຫ້ທານລາວເລີຍຊະ ໄດ້ບາບຫຼືໄດ້ບຸນ? ຄຳເວົ້າບໍ່ເປັນປະມານ. ບຸນບໍ່ແມ່ນຄຳເວົ້າ, ບຸນຄືເຈດຕະນາ. ຄັນເຈົ້າສະຫຼະໄດ້ແທ້ນະ ໃຈສະຫຼະແທ້ນະ ຢ່າເຖາະ ລາວກໍຄືຊິບໍ່ມີໃຫ້ເຈົ້າເລີຍເດີ. ອັນນີ້ມັນກໍເປັນບຸນຫັ້ນແຫຼະ ຄັນໃຈໃຫ້ແບບນີ້ເນາະ. ຄັນເວົ້າວ່າ ເອົາໄປຊະ ໃຫ້ທານເຈົ້າເລີຍຊະ ແຕ່ໃຈເວົ້າໄປດ້ວຍໂທສະ ຈັ່ງໃດກໍບໍ່ໄດ້ແລ້ວແຫຼະ. ອັນນີ້ກໍເປັນບາບຫັ້ນແຫຼະ ບໍ່ໄດ້ເປັນບຸນອີ່ຫຍັງແຫຼະ. ເວົ້າດ້ວຍໂທສະ ເວົ້າໃຫ້ເຂົາເຫຼືອໃຈຊື່ໆນີ້ນະ. ກໍເປັນບາບລະ ເພາະວ່າໃຈເຈົ້າບໍ່ດີ. ຄັນຊັ້ນບຸນບໍ່ໄດ້ຢູ່ທີ່ຄຳເວົ້າ ອາຈານກໍເວົ້າເລື້ອຍໆ ແມ່ນບໍ່? ບຸນຄືເຈດຕະນານັ້ນ. ຄັນເຈດຕະນາເຈົ້າດີ ລາວຄືຊິຍາກເນາະ ລາວຄືຊິຍັງບໍ່ລຳບາກຢູ່ຊ່ວງນີ້ ໃຫ້ລາວ ໃຫ້ເຈົ້າເລີຍເດີ ອັນນັ້ນຂ້ອຍກໍ ສ່ວນນັ້ນຂ້ອຍໃຫ້ເຈົ້າເລີຍຊະ ເອົາບຸນນຳກັນ. ອັນນີ້ເຈົ້າກໍໄດ້ບຸນຫັ້ນແຫຼະ ເພາະໃຈເຈົ້າຄິດດີ ເຫັນບໍ່? ໃຈເຈົ້າຄິດດີ. ເອົາ ຄັນໃຈຮ້າຍກໍບໍ່ໄດ້ບຸນແຫຼະ ເງິນຕົວເອງ ຕົວເອງກໍໄດ້ບາບຊ້ຳ ແມ່ນບໍ່? ເອົາເງິນໃຫ້ໝູ່ແລ້ວຕົວເອງເປັນບາບ ເບິ່ງແມ ດີບໍ່ແບບນີ້? ເອົາເງິນໃຫ້ໝູ່ຕົວເອງເປັນບາບນີ້ນະ ບໍ່ດີເນາະ ບໍ່ດີ. ມີແນວອື່ນບໍ່? ວ່າຈັ່ງໃດ? ອີ່ຫຍັງເກາະ? ບໍ່ກ້າຮອດຊິທວງໜີ້ ເຮັດຈັ່ງໃດເຂົາຊິໃຊ້ໜີ້? ບໍ່ກ້າຊິທວງໜີ້ ເຮັດຈັ່ງໃດເຂົາຊິໃຊ້ໜີ້? ໂອ້ ອັນນີ້ຕອບບໍ່ໄດ້ ອັນນີ້. ຢ່າວ່າແຕ່ບໍ່ກ້າເລີຍ ທວງຢູ່ຕະຫຼອດ ຄັນຍັງບໍ່ໃຊ້ນະ ດຽວນີ້ນະ ເນາະ. ທວງຢູ່ຕະຫຼອດ ຄັນຍັງບໍ່ໃຊ້. ເຮົາກໍຕ້ອງເຂົ້າໃຈແບບນີ້ແຫຼະ ກຳເຮົາກໍມີສ່ວນເດ້ ກຳເກົ່ານີ້ບາງຢ່າງ ກຳເກົ່າເຮົາຫັ້ນນະ ມັນໄດ້ໂອກາດສົ່ງຜົນ. ເຮົາເຄີຍໄປລັກຂະໂມຍສໍ້ໂກງຄົນອື່ນຢ່າງໃດຢ່າງໜຶ່ງໄປໃນອະດີດ ຈະໜ້ອຍຫຼືຫຼາຍບໍ່ຮູ້ແຫຼະ ໃນອະດີດພຸ້ນເນາະ. ເວລາມັນໄດ້ໂອກາດສົ່ງຜົນ ເຂົາຢືມໄປເຂົາກໍໂກງເລີຍ. ແບບນີ້ກໍມີເດ້ ເວລາມັນໄດ້ໂອກາດສົ່ງຜົນ ເຮົາກໍມາທຸກວ່າ ໂອ້ຍ ເປັນຫຍັງເຂົາຄືເປັນຄົນແບບນີ້ ເຂົາຄືເປັນຄົນແບບນັ້ນ. ຕອນອະດີດເຈົ້າກໍເປັນແບບນີ້ເດ້ ໄປສໍ້ໂກງເຂົາ ເຂົາທຸກກ່ອນເຈົ້າອີກ. ຕອນເຈົ້າສໍ້ໂກງເຂົາຫັ້ນນະ ສົມຄວນບໍ່ລະ ບັດນີ້ໄດ້ຮັບຜົນສ່ຳນີ້ແມ່ອອກນາງ? ໂອ້ຍ ມັນກໍສົມຄວນແລ້ວແຫຼະ ທີ່ເຈົ້າຖືກເຂົາໂກງໄປເລີຍຫັ້ນນະ. ເຮົາຕ້ອງເບິ່ງນຳເດ້ ເຮົາຕ້ອງເບິ່ງນຳ. ບໍ່ແມ່ນແຕ່ປັດຈຸບັນນີ້ເນາະ ບໍ່ແມ່ນແຕ່ວ່າປັດຈຸບັນນີ້ ບາງຄົນກໍບໍ່ຖືກໝູ່ຢືມດອກ ເຈົ້າໃຫຍ່ນາຍໂຕຍຶດເອົາຊາ ເຫັນບໍ່? ບາງຄົນກໍບໍ່ຖືກໝູ່ຢືມດອກ ກໍເຂົາມາລັກເອົາເລີຍ. ບາງຄົນກໍບໍ່ຖືກໝູ່ຢືມດອກ ໄຟໄໝ້ຖິ້ມຊະ. ບາງຄົນກໍບໍ່ຖືກໝູ່ຢືມດອກ ນ້ຳຖ້ວມ. ບາງຄົນກໍບໍ່ຖືກໝູ່ຢືມດອກ ແຕ່ລູກເຕົ້າຫຼານເຫຼນລ້າງຜານໝົດ. ເຫດຂອງການເສື່ອມຊັບກໍຄື ຍ້ອນຫຍັງ? ລັກຂະໂມຍ. ຕົວເອງເຄີຍລັກຂະໂມຍສໍ້ໂກງໝູ່ ເຄີຍບໍ່ລະ ຕອນຍັງນ້ອຍນະ? ເສື່ອໃນອີ່ຂາໝູ່ຫັ້ນນະ ຮະ? ຫຼາຍໂພດເນາະ ຢາງອີປອກໝູ່ຫັ້ນເນາະ ເສື່ອຢາງອີປອກໝູ່. ເຮົາເຄີຍມາໝົດແລ້ວແຫຼະ. ບາງເທື່ອໝູ່ໃຫ້ເອົາແທ້ ເອົາວ່າໄປເສື່ອຂອງໝູ່ຫັ້ນນະ ຕົວເອງກໍຍັງເຮັດຢູ່ເນາະ. ໝູ່ທຸກອະ ມັນໄດ້ໂອກາດສົ່ງຜົນ ມັນກໍເຮັດໃຫ້ເຈົ້າທຸກແບບນີ້ແຫຼະ. ເຈົ້າຈະຕ້ອງທຸກໜັກກວ່າຫັ້ນອີກ ຄືເຂົ້າເຖິງອະບາຍ ທຸກຄະຕິ ວິນິບາດ. ເພາະສະນັ້ນ ເຮົາກໍທວງໃນຖານະຂອງເຮົານັ້ນແຫຼະ ແຕ່ເຂົາຈະໃຫ້ຫຼືບໍ່ ອີກເລື່ອງໜຶ່ງ. ບາງຄົນບໍ່ທວງກໍໃຫ້ເນາະ ທວງກໍໃຫ້ແມ່ນບໍ່? ບາງຄົນທວງກໍບໍ່ໃຫ້ ບໍ່ທວງກໍບໍ່ຕ້ອງເວົ້າຮອດ ບາງຄົນຫັ້ນນະ. ບາງເທື່ອກໍເງິນຕົວເອງນີ້ແຫຼະ ຂ້າຕົວເອງກໍມີ. ບາງຄົນໃຫ້ໝູ່ຢືມແລ້ວ ໄປຂໍຄືນບໍ່ໄດ້ ຊິໄປຟ້ອງໝູ່ ໝູ່ໄປຂ້າຖິ້ມຊະ. ເງິນຕົວເອງຂ້າຕົວເອງ. ເອົາອີ່ຫຼີແທ້ ແມ່ອອກ ມີບໍ່ ແມ່ອອກວ່າ ຫຼາຍພ້ອມ ມັນມີຫຼາຍໆ ຫຼາຍໆພ້ອມ. ມີພໍ່ຜູ້ໜຶ່ງ ອັນນີ້ບໍ່ຂໍລະບຸຊື່ດອກ ໝູ່ກັນນີ້ແຫຼະ ໃຫ້ໂອນເງິນໃຫ້ກັນກ່ອນ ໂອນໄປປຶບ ບໍ່ໃຫ້ຄືນ ຊິໄປຟ້ອງເອົາ. ຄັນຢາກໃຫ້ລູກໃຫ້ເມຍເຈົ້າຕາຍກໍໄປຟ້ອງແມ້ ເຂົາວ່າ. ບໍ່ກ້າອຶກ ບໍ່ກ້າອັກຫຍັງເລີຍບາດນີ້ ງຽບກິບເລີຍ. ເມຍກໍຈຳໃຈ ເອົາແລ້ວແຕ່. ແຕ່ຖາມວ່າຄົນທີ່ເອົາໄປ ເຂົາຕ້ອງປະສົບເລື່ອງລາວແບບນີ້ອີກຈັກຮ້ອຍຈັກພັນຊາດກໍນັບບໍ່ຖ້ວນແລ້ວ ເຂົາກໍໄດ້ ຕ້ອງເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກນີ້ ອີກຈັກຮ້ອຍຈັກພັນຊາດ ນັບບໍ່ໄດ້ແລ້ວ ເພາະເຮົາໄປສໍ້ໂກງຄົນທີ່ບໍ່ຄວນສໍ້ໂກງ ແມ່ນບໍ່? ສົມມຸດວ່າຜູ້ນີ້ມີສິນມີທຳມີຕື່ມຊະ ໂອ້ຍ ທໍລະມານເລີຍ ອົງທີ່ໄປໂກງ ໄດ້ຢູ່ຊາດນີ້ໄດ້ເງິນເຂົ້າໄປນະ ແຕ່ເຈົ້າຕ້ອງເປັນແບບນີ້ເໝືອນກັບເຂົາອີກຫຼາຍຮ້ອຍຫຼາຍພັນອັດຕະພາບ ຄຸ້ມບໍ່? ຊັ້ນບໍ່ຄວນເຮັດເດີ ພວກເຮົາບໍ່ຄວນເຮັດ ຈະສໍ້ຈະໂກງອີ່ຫຍັງຢ່າງໃດຢ່າງໜຶ່ງກໍບໍ່ຄວນເຮັດ ໃຫ້ເຂົາສໍ້ໂກງເຮົາກະຕ້ອງທຳໃຈວ່າ ມັນເປັນຜົນຂອງກຳຊົ່ວເກົ່າທີ່ເຮົາເຄີຍສໍ້ໂກງໝູ່ນັ້ນ ກໍອະໂຫສິກຳໃຫ້ເຂົາໄປ. ເຮົາຂໍໃຫ້ເຈົ້າມີຄວາມສຸກເດີ ໃຫ້ເຈົ້າລ່ຳໆລວຍໆຊະ ຢ່າໄດ້ມີທຸກແບບນີ້ອີກ ຈະໄດ້ບໍ່ໄດ້ເຮັດກັບຄົນອື່ນອີກ. ໄດ້ບຸນຕື່ມເດ້ ເຮົາຄິດແນວນີ້ນະ. ບາງຄົນເລີຍຄຽດເນາະ ແມ່ອອກນ້ອຍເນາະ ອອກໃຫ້ກ່ອນຕັ້ງດົນແລ້ວກໍບໍ່ສົ່ງຄືນຈັກເທື່ອ ເພິ່ນວ່າ. ບາງເທື່ອກໍເປັນຈັ່ງຊີ້ເດ້. ເຄີຍເປັນບໍ່ແມ່ອອກແອນນີ້? ອອກໃຫ້ໝູ່ແລ້ວໝູ່ບໍ່ສົ່ງຄືນ? ບໍ່ເຄີຍ ເພາະວ່າບໍ່ຄ່ອຍອອກໃຫ້ໝູ່ດອກ ບໍ່ມີເງິນອອກໃຫ້ໝູ່ປານນັ້ນ ຍັງເປັນແມ່ຄ້າຢູ່. ກໍຄົງຈະພໍສົມຄວນເນາະ. ມີຫຍັງອີກຢູ່ບໍ່? ພໍສົມຄວນກ່ອນ ເນື່ອງຈາກວ່າ 10 ໂມງຫຍັງແລ້ວ. ມື້ນີ້ໄດ້ມີໂອກາດມາເຖິງຫຼວງພະບາງ ກໍເລີຍວ່າໄດ້ມາຮ່ວມກັນສົນທະນາປາໄສທຳມະຕາມສົມຄວນ. ຜູ້ເຖົ້າເພິ່ນເວົ້າແບບນີ້ ຊິໄປເໜືອຫຼືໃຕ້ ໃຫ້ເອົາບຸນໄປເປັນໝູ່ ບາດວ່າບຸນສົ່ງຢູ່ ພໍຊິໄດ້ເພິ່ງບຸນ. ພວກເຮົາຊິໄປໃສ ໄປບ່ອນໃດກໍຕາມ ກໍໃຫ້ພວກເຮົາໄດ້ຈະເລີນບຸນຈະເລີນກຸສົນກັນເນາະ. ມື້ນີ້ກະຄົງຈະພໍສົມຄວນແລ້ວ ອະນຸໂມທະນາບຸນນຳຍາດໂຍມເບິດສູ່ຜູ້ສູ່ຄົນ. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ທ້າຍທີ່ສຸດແລ້ວ ກໍຂໍໃຫ້ໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ສ້າງເມດຕາໄມຕີ ເກີດມາທຳໄມ ເກີດມາແລ້ວທັງທີ ເກີດມາເພື່ອທຳຄວາມດີ ກໍເກີດປະໂຫຍດລ້ຳຄຸນຄ່າ ອະທິຖານຈິດຂໍໃຫ້